ກົ້າຄຳເກົ້າຂໍນີ້ເວົ້າແນວໃດ? ເກົ້າຄຳເກົ້າຂໍ ເອົາໄປຄ້ຳຫຍັງບາດນີ້? ສັງກະທານ ສັງກະແຖນ ຄວາມໝາຍແບບນີ້ ໂຕນີ້ ອ້າຍກໍວ່າສັງກະ ຄືສັງຄະຫັ້ນແຫຼະ ສັງຄະທານ ສັງຄະແຖນ ເຮັດຂອງໄປຖວາຍສົງ ເພື່ອແທນສົງ ໝາຍຄວາມວ່າໃຊ້ໜີ້ສົງນັ້ນເອງ ໃຊ້ໜີ້ສົງ. ເພາະວ່າບາງເທື່ອເຮົາໄປກິນເຂົ້າຂອງຂອງສົງ ສົມມຸດແມ່ໝອນໄປວັດເນາະ ໂອ້ຍ ຫິວເຂົ້າແຮງ ໄປເປີດເບິ່ງຕູ້ເຢັນຂອງວັດ ຈັ່ງໃດກໍເອົາກ່ອນເຖາະ ເພິ່ນຄືຊິບໍ່ຫວງບໍ່ແຫງຫຍັງດອກ ມາກິນເພິ່ນຍັງບໍ່ທັນແບ່ງກັນຊັ້ນຂອງສົງ. ແມ່ໝອນກໍເປັນໜີ້ສົງ ໄອ້ເປັນໜີ້ສົງແບບນີ້ນີ້ ມັນບໍ່ຫາຍເດ້ ຄັນບໍ່ໄດ້ໃຊ້ໜີ້ ຕາຍໄປແລ້ວໄປເປັນເປດໄດ້ ຕາຍໄປແລ້ວໄປເປັນເປດໄດ້. ແມ່ນແຫຼະ ເພິ່ນກໍເລີຍມີປະເພນີວ່າເຮັດສັງຄະແທນ ຄືແທນສົງ ແທນສົງນັ້ນເອງ ກໍເອີ້ນມັນວ່າສັງຄະທານ ສັງຄະແທນ ແຕ່ຄວາມຈິງແລ້ວບໍ່ແມ່ນການໄປຖວາຍສົງ ຕ້ອງເປັນການໃຫ້ແທນສົງ ເປັນການໃຊ້ໜີ້ສົງຫັ້ນນະ. ສົມມຸດວ່າແມ່ໝອນໄປກິນອີ່ຫຍັງຂອງສົງປຶບ ແມ່ໝອນບໍ່ມີແລ້ວອັນແນວທີ່ຈະໄປແທນຄືນອັນແນວນັ້ນນະ ແນວທີ່ກິນຂອງສົງ ແຕ່ວ່າແມ່ໝອນນີ້ມີອີ່ຫຍັງຢ່າງໃດຢ່າງໜຶ່ງທີ່ລາຄາສ່ຳກັນຫັ້ນ ແມ່ໝອນກໍຕ້ອງໄປຂໍແທນພະສົງ ຂ້ານ້ອຍຂໍໃຊ້ໜີ້ສົງເດີ ຂໍແທນສົງ ເພາະວ່າຂ້ານ້ອຍເອົາຂອງສົງໄປບໍລິໂພກ. ເອົາອັນໃດອັນໜຶ່ງກໍໄປ ແຕ່ບາງຄົນນີ້ເຂົາບໍ່ມີອີ່ຫຍັງເລີຍ ເຂົາກໍໄປກວດ ນອກແພ້ວ ແລ້ວເຂົາເລີຍໄປບອກສົງວ່າ ຂ້ານ້ອຍຂໍໃຊ້ໜີ້ ເອົາແຮງງານຂ້ານ້ອຍໃຊ້ໜີ້ແທນສົງ. ຄັນສົມມຸດມື້ໜຶ່ງນີ້ເຮັດວຽກຖືກມື້ເທົ່າໃດ ຂ້ານ້ອຍກໍຈະເຮັດເບິດມື້ນີ້ເພື່ອໃຊ້ໜີ້ສົງ ຈັ່ງຊີ້ນະ ປັດກວາດເຊັດຖູລ້າງຫ້ອງນົງຫ້ອງນ້ຳ ກໍແທນສົງໄດ້. ແຕ່ຄັນໃຈເຈົ້ານ້ອມໄປບູຊາພະສົງພ້ອມ ເຈົ້າກໍໄດ້ບຸນໄປນຳ. ແຕ່ບາງຄົນບາດນີ້ມີເງິນ ເຮັດຈັ່ງໃດລະຈະໃຊ້ໜີ້ສົງໄດ້ມີເງິນ? ກະເອົາເງິນນີ້ແຫຼະໄປມອບໃຫ້ໄວຍາວັດຈະກອນ ກັບປິຍະກາລົກຂອງສົງ ກໍບອກກັບສົງວ່າ ຂ້າແຕ່ທ່ານຜູ້ຈະເລີນ ຂ້ານ້ອຍໄດ້ນຳມູນຄ່າ 1 ລ້ານກີບ ສົມມຸດເນາະ ໄປໄວ້ກັບໄວຍາວັດຈະກອນແລ້ວ ເພື່ອທີ່ຈະຫາກັບປິຍະພັນທີ່ສົມຄວນມາແທນສົງ. ຫາກສົງຕ້ອງການສິ່ງໃດໃຫ້ບອກຂ້າເຈົ້າໄດ້ ກໍຊື່ວ່າແທນສົງ ໃຊ້ໜີ້ສົງໄດ້ຄືກັນ. ຄັນມີເຂົ້າມີນ້ຳກໍ ບໍ່ແມ່ນແຕ່ຍາດໂຍມເດ້ ອາຈານນີ້ນະ ເອົາເວົ້າພື້ນຕົວເອງໃຫ້ຟັງຊະ. ອາຈານບວດໃໝ່ໆນີ້ ອາຈານເປັນຄົນບໍ່ມັກຂີ້ເຫີະປານໃດ ມັກສະອາດໜ້ອຍໜຶ່ງຫັ້ນນະ. ບວດແລ້ວ ໂອ້ຍ ສາລາວັດອາຈານນະ ຍາດໂຍມເອີຍ ກອງລະ 30-40 ກອງ ໄອ້ກອງກໍໄດ້ ຈັກຕັ້ງລຽນ ຈັກຍ່ອງກັນ ພວກໜູມັນກໍມາ ແມວກໍຂຶ້ນໄປຢູ່ເນາະ ໝາກໍໄປຂີ້ໃສ່ບາດນີ້ ຈັກຂີ້ໂກະຂີ້ກ້ຽມແລ້ວເຕັມເນາະ. ແຕ່ຕົວຂ້ອຍເປັນຄົນບໍ່ມັກຂີ້ເຫີະປານໃດ. ຖືກຍາມນ້ຳແກ່ງຂຶ້ນ ແມ່ໝອນເອີຍ ກຳຫວ່ານ ກຳຫວ່ານລົງໝົດ ຫວ່ານລົງນ້ຳໄຫຼນີ້ເລີຍ ຖິ້ມໝົດນະ. ພວກອັນໃດໜູກັດໜ້ອຍໜຶ່ງກໍຖິ້ມ ອັນໃດພໍໃຊ້ໄດ້ ແມ່ອອກມາເອົາ ແມ່ອອກມາເອົາ. ຍາຄູຍາທ່ານໃຫຍ່ເພິ່ນກໍຮ້າຍ ມຶງເປັນບ້າມຶງຫວາ ບໍ່ເປັນບ້າຫຍັງ ເອົາໄວ້ເຮັດຫຍັງ? ຕົວເອງກໍເປັນຄົນບໍ່ເກງໃຈເພິ່ນປານໃດເນາະ ລູກນາຍບ້ານນີ້ຊັ້ນນະ ເພິ່ນກໍເກງໃຈເຮົາໜ້ອຍໜຶ່ງ ເຮົາກໍຖືວ່າເປັນລູກເພິ່ນຫັ້ນນະ ເພາະວ່າຕອນຍັງນ້ອຍໆ ສ່ຳໝໍປິຍະນີ້ນະ ເຂົາລະໄປປະເຄນໃຫ້ພະ ຄືແມ່ອອກໜິງເຮັດນີ້ນະ ຖວາຍພະເດີ ເປັນລູກພະແລ້ວເດີ ເຂົາເອີ້ນວ່າລູກໃໝ່ ລູກເຄນພະຫັ້ນນະ. ພໍຈື່ຄວາມໄດ້ກໍໄປແຕ່ວັດນັ້ນແຫຼະ ເພິ່ນກໍເອົາເຂົ້າໜົມເຂົ້າຕົ້ມ ສະໄໝກ່ອນນະ ຂະໜົມໄວໆຫັ້ນນະ ມັນມີໄວໆ ສະໄໝກ່ອນເນາະ ກັບໝາກກ້ວຍ ໂອ້ຍ ກິນຈົນຮາກອອກ ເພິ່ນເວົ້າໃຫ້ຟັງ ໝາກອັນນີ້ມັນມັກກິນກ້ວຍເດ້ ກິນຈົນຮາກອອກພຸ້ນເດ້ ເພິ່ນກໍຍັງເວົ້າຢູ່ເນາະ. ກໍແບບນີ້ເນາະ ກໍເລີຍວ່າເຮົາກໍເຄົາລົບເພິ່ນ ແຕ່ວ່າກໍບໍ່ເຖິງກັບຢ້ານຫັ້ນນະ ກໍເລີຍໄປເຮັດ. ເຮັດຈັ່ງໃດບາດນີ້ ກໍແລ້ວໄປ ໄທບ້ານຈັກເອົາຄຸເອົາຖັງແຫຼະເນາະ ຈັກຕຽງຈັກຕັ່ງແຫຼະເນາະ ແມ່ນບໍ່ລະ ຈັກເສື່ອຈັກສາດເອົາໄປເບິດ. ບາດມາສຶກສາວິໄນ ຕາຍ ຂ້ອຍລະເອົາຂອງສົງໄປໃຫ້ຊາວບ້ານເຂົາບາດນີ້ ເອົາຂອງສົງໄປຖິ້ມ ເຮັດຈັ່ງໃດ ເງິນກໍບໍ່ໄດ້ຮັບແລ້ວ ບໍ່ມີເງິນລະ ດຽວນີ້ເຮັດຈັ່ງໃດບາດນີ້ ກໍຈຳເປັນລະບິນທະບາດໃຊ້ໜີ້ 4 ປີ ໄປບິນທະບາດໃຊ້ໜີ້ ບໍ່ຮູ້ວ່າກຸດໄປຫຼືຍັງບໍ່ກຸດກໍບໍ່ຮູ້ ແຕ່ວ່າໃຊ້ໄປ 4 ປີ ບິນທະບາດຊຸມື້ເລີຍແມ່ອອກ ໄດ້ອາຫານມາສ່ວນໜຶ່ງກໍແບ່ງໃຊ້ໜີ້ສົງ ສ່ວນໜຶ່ງກໍໃຫ້ສົງ ຖວາຍສົງ. ສົມມຸດອາດຕະມາໄປບິນທະບາດເນາະ ອາດຕະມາໄດ້ນ້ຳດື່ມ ອາດຕະມາຄິດໄລ່ເອົາ 10 ບາດ ສົມມຸດເນາະ ໄດ້ເຂົ້າແກງ ເຂົ້າເປັນຫໍ່ເປັນຫຍັງເນາະ ອັນນີ້ 20 ບາດ ອັນນັ້ນກໍຂໍໃຊ້ໜີ້ສົງເທົ່ານີ້ເດີ ມື້ນີ້ເດີ. ມື້ໃໝ່ມາບິນທະບາດກໍມາຂໍໃຊ້ໜີ້ສົງ ມື້ໃໝ່ມາກໍໃຊ້ໜີ້ສົງ ມື້ຊຸມື້ລະເຮັດແບບນີ້ ເປັນແຕ່ມື້ທີ່ບໍ່ໄດ້ຢູ່ ຈົນ 3-4 ປີ ຍັງວ່າແມ່ໝອນ. ກໍຄິດວ່າມື້ໜຶ່ງໄດ້ຢູ່ບໍ່ 20-30 ບາດ ໃຊ້ໜີ້ສົງໄປຫັ້ນນະ ປີໜຶ່ງກໍຊິໄດ້ຫຼາຍເຕີບຢູ່ຕິເບາະເນາະ. ແຕ່ຕົວເອງບໍ່ໄດ້ຮັບເງິນເດ້ຊັ້ນນະ ແລ້ວກໍບໍ່ມີໂຍມໄວຍາວັດຈະກອນ ບໍ່ມີໂຍມປະວາລະນາອີ່ຫຍັງ ແລ້ວກໍບໍ່ຫຍຸ້ງກັບຄົນນະ ຕອນນັ້ນນະ ບໍ່ຢາກສົນໃຈກັບພວກແມ່ອອກນະ. ຂ້ອຍຊິສຶກສາ ຊິຮ່ຳຮຽນອີ່ຫຍັງຂອງຂ້ອຍ ບໍ່ສົນກັບໃຜຊີ້ນະ. ເຂົາມາລົມຍັງບໍ່ຄ່ອຍໃຫ້ເວລາເຂົາລົມຊ້ຳແມ່ອອກ ເຂົາຈົນວ່າຂີ້ຄຸຍພະອົງນີ້. ສົມທີ່ປີທີ 4 ພີ້ ແລ້ວຄ່ອຍລົມເຂົາໜ້ອຍໜຶ່ງ ເພາະເຮົາກໍບໍ່ຢາກສົນໃຈນະ ຢາກໃຫ້ໂຟກັສກັບການຮຽນການປະຕິບັດຂອງເຮົາຊີ້ນະ. ນີ້ແຫຼະແມ່ອອກ ຂະໜາດພະກໍຍັງຕ້ອງໄດ້ໃຊ້ ຢ່າວ່າຫຍັງ ພໍ່ແມ່ອອກໄປກິນຂອງສົງ ຂະໜາດພະເປັນໜຶ່ງໃນສົງເດ້ ຫັ້ນເດ້. ອັນຊັ້ນເດີ. ຄັນເຂົາບໍ່ເວົ້າວ່າ ຂໍຖວາຍສິ່ງເຫຼົ່ານີ້ແກ່ສົງ ຄັນເຂົາບໍ່ເວົ້າແບບນີ້ກໍເປັນຂອງສ່ວນຕົວຂອງພະ. ຄັນພໍ່ແມ່ອອກໄປກິນຂອງສ່ວນຕົວຂອງພະ ກໍບໍ່ໄດ້ເປັນໜີ້ສົງ ໄດ້ເປັນໜີ້ ຂອງລວມສົງ ເຂົາຖວາຍສັງຄະທານ. ສົມມຸດແມ່ເຈັນດາລາໄປນິມົນພະໄປເຮືອນມື້ກີ້ນີ້ເນາະ ກໍພາກັນກ່າວ ສັງຄັດສະເທມະ ຂໍຖວາຍພັດຕາຫານນີ້ແກ່ສົງ. ອ້າວ ພັດຕາຫານກໍເປັນຂອງສົງ ສົງກໍຕ້ອງແບ່ງກັນ ຕັ້ງແຕ່ພະເຖລະຈົນຮອດຈົວນ້ອຍອົງສຸດທ້າຍ. ຫຼັງຈາກເພິ່ນແບ່ງກັນແລ້ວ ເຫຼືອແລ້ວ ເພິ່ນສະຫຼະແລ້ວ ອັນນັ້ນກະບໍ່ແມ່ນຂອງສົງແລ້ວ ຍາດໂຍມກະບໍລິໂພກໄດ້ຊີ້ນະ. ແມ່ນໆໆ ເປັນໝົດເລີຍແມ່ອອກນົກ. ຂໍແຄ່ສົງຫວງແຫນ ເກີດໃນທໍລະນີສົງ ສົງຫວງແຫນ ເປັນໝົດເລີຍ. ຄັນເພິ່ນສະຫຼະຖິ້ມແລ້ວ ບໍ່ມີຜູ້ດູແລອີ່ຫຍັງເລີຍຊີ້ນະ ຄັນອົງໃດໄປດູແລ ເປັນຂອງອົງນັ້ນ ແຕ່ວ່າອົງນັ້ນກໍຕ້ອງແບ່ງສ່ວນໜຶ່ງໃຫ້ສົງ. ອັນຊັ້ນນີ້ ໝາກມ່ວງ ໝາກໄມ້ ໝາກຕອກ ເພິ່ນຫວງຢູ່ແລ້ວເນາະ ເພິ່ນກໍເອົາໄວ້ບໍລິໂພກເພິ່ນບໍ່ ເຮົາກໍໄປກິນ ບາງເທື່ອກໍຖືວິສາສະວ່າເພິ່ນເປັນຄົນຮູ້ຈັກກັນ ແຕ່ວ່າຂອງນັ້ນມັນຈະເປັນຂອງສົງ ເຮົາກໍເປັນໜີ້ສົງຄືເກົ່າ. ອັນຊັ້ນພວກກຸ່ມນີ້ ກຸ່ມແມ່ອອກສີໄວ ແມ່ອອກອ່ອນສີ ພວກນີ້ເຂົາໄປເຮັດບຸນໄປວັດແຕ່ລະເທື່ອ ເຂົາຢ້ານພາດພລັ້ງວ່າໄປບໍລິໂພກຂອງສົງ ກໍຂໍໃຊ້ໜີ້ສົງເດີ. ບາງເທື່ອອາດຈະໄປວິສາສະພາລະການເອົາໄຟເອົານ້ຳສົງໄປໃຊ້ບໍ ໄປກິນນ້ຳດົງນ້ຳດື່ມອີ່ຫຍັງຕ້ອງທີ່ສົງບໍ່ທັນໄດ້ແຈກບໍຊີ້ນະ ຂໍໃຊ້ໜີ້ສົງ ເຂົາກໍເພື່ອຄວາມສະບາຍໃຈເຂົາ ແລ້ວກໍມີປະເພນີເຮັດແບບນີ້ກັນມາ ຜູ້ລະ 10,000 ກີບ 20,000 ກີບ ແສນກີບ ລ້ານກີບ ກໍວ່າໄປແລ້ວແຕ່ນະ. ເພາະວ່າເຮົາບໍ່ຮູ້ນີ້ ຕອນຍັງນ້ອຍໆພຸ້ນນະ ເຮົາກິນອີ່ຫຍັງຂອງສົງແດ່ຊີ້ນະ. ເຮືອນເພິ່ນເຮືອນໃກ້ວັດ ໝາກມ່ວງໝາກຕ້ອງພັດຢູ່ວັດຫັ້ນໝົດ ແມ່ນບໍ່? ນັ້ນ ເຮົາກໍເລີຍມີນິຍົມໃຊ້ໜີ້ສົງ. ແຕ່ຄືອາຈານເວົ້ານັ້ນແຫຼະວ່າ ອາຫານຫວານຄາວອີ່ຫຍັງກໍໃຊ້ໄດ້ໝົດ ໃຊ້ໜີ້ສົງຫັ້ນນະເນາະ ປ້ອງກັນໄວ້ເດີ. ໃນກະເທີນີ້ເລົ່າເລື່ອງໜຶ່ງໃຫ້ຟັງຊະ. ມີພໍ່ອອກຜູ້ໜຶ່ງ ຂໍອະໄພເດີ ມີພໍ່ອອກຜູ້ໜຶ່ງນີ້ນະ ລາວລະເປັນຄົນວັດ ກໍຊິຄ້າຍໆແມ່ອອກໜິງນີ້ແຫຼະ ເປັນຄົນວັດ ເປັນໄວຍາວັດຈະກອນວັດຊີ້ນະ. ລາວໄປເຫັນອັນນ້ຳເຜິ້ງເຂົາຖວາຍສົງ ພວກນ້ຳເຜິ້ງ ພວກນ້ຳມັນເນີຍໃສເນີຍຂຸ້ນຫັ້ນນະ ສະໄໝກ່ອນເນາະ. ເພິ່ນກໍເລີຍ ເອ ຄູບາອາຈານເຮົາກໍລຶ້ງຢູ່ນີ້ ເອົາໄປກິນເລີຍ ແຕ່ຈະຂອບເພິ່ນທີຫຼັງດອກ. ເພິ່ນກໍເອົາໄປກິນເນາະ. ເພິ່ນບໍ່ໄດ້ມີເຈດຕະນາບໍ່ດີເດ້ ເພິ່ນຮູ້ແຕ່ວ່າເພິ່ນຖືເອົາວິສາສະ ບໍ່ມີການລັກຂະໂມຍ ບໍ່ມີການຫຍັງເລີຍ. ຜ່ານໄປດົນເຕີບ ຕາຍ ຕາຍແລ້ວໄປເກີດເປັນເທວະດາ. ມັນໜ້າຈະເປັນຜູ້ງາມແມ່ນບໍ່ ແມ່ອອກນົກ ເທວະດານີ້? ເທວະດາຄືຂີ້ຄັນຄາກນີ້ ເປັນເທວະດາແລ້ວຜິວໜັງຄືຂີ້ຄັນຄາກນີ້ ຕາຄືອີ່ຫຍັງນີ້ນະ ຜິວໜັງລາວຄືຂີ້ຄັນຄາກນີ້ກໍແລ້ວກັນເນາະ. ແຕ່ວ່າມີອີກຕົນໜຶ່ງສະຫາຍກັນ ອົງນີ້ກໍເຄີຍເປັນພະເກົ່ານັ້ນແຫຼະ ອົງນີ້ ບາງຄຳພີກໍບອກວ່າເປັນຄົນວັດຄືກັນ ໄປເຮັດໄຮ່ເຮັດສວນຢູ່ຂ້າງໆວັດຫັ້ນ ເມື່ອຍເພິ່ນກໍມານອນພັກວັດຊີ້ນະ ມີແຮງແລ້ວເພິ່ນກໍໄປເຮັດວຽກ. ມື້ນັ້ນແຫຼະເມື່ອຍແຮງ ນ້ຳກໍບໍ່ອາບ ເຫື່ອເຕັມຢູ່ ກໍໄປນອນໃສ່ເສນາສະນະສົງ ນອນກິ້ງລົງເລີຍໃນອາຮາມຂອງສົງຫັ້ນນະ. ມັນກໍປຽກມັນກໍເປື້ອນແລ້ວບໍ່ເນາະ ເພິ່ນບໍ່ເອື້ອເຟື້ອ ບໍ່ໄດ້ຄິດຫຍັງຫຼາຍ ອັນນີ້ກໍໄດ້ ເພາະຕົວເອງກໍລຶ້ງກັບວັດກັບວາກັບຄູບາອາຈານ. ຕາຍໄປ ໄປເກີດເປັນເທວະດາຄືກັນ. ແຕ່ວ່າຄືຕົວບົ້ງຂົນນີ້ ຂົນຂອງລາວຄືເຂັມນີ້ ແມ່ນບໍ່? ຄືເຂັມນີ້ ຄືຕົວບົ້ງອັນຫານນັ້ນແຫຼະ. ເບິ່ງເຫັນຕົວບົ້ງຈັ່ງໃດກໍແນວນັ້ນແຫຼະ ແຕ່ເປັນເທວະດາ ເປັນຕິເຫຕຸກະບຸກຄົນພ້ອມ ສາມາດບັນລຸທຳໄດ້. ມີມື້ໜຶ່ງກໍເລີຍໄປພໍ້ພະພຸດທະເຈົ້າ, ພະພຸດທະເຈົ້າຢາກອະນຸເຄາະເຂົາເຈົ້າຫັ້ນນະ. ພະເຈົ້າກໍເລີຍໄປຢູ່ສະຖານທີ່ຂອງເຂົາ, ເຂົາກໍເຂົ້າໄປຟັງທຳ. ພະພຸດທະເຈົ້າມີຕົນໜຶ່ງລະຢາກທຳຮ້າຍ, ບໍ່ແມ່ນສະມະນະດອກ, ສະມະນະປອມອັນນີ້ນະ, ກໍຖຽງກັນຢູ່ຫັ້ນນະ. ພໍເຂົ້າໄປຫາພະພຸດທະເຈົ້າ, ພະພຸດທະເຈົ້າກໍບໍ່ຢ້ານບໍ່ກົວ, ກໍເລີຍ ໂອ້ ສະມະນະນີ້ເປັນສະມະນະແທ້ເດ້ນີ້, ບໍ່ຢ້ານບໍ່ກົວນີ້ນະ. ກໍເລີຍສະແດງທຳໃຫ້ຟັງ, ບັນລຸໂສດາບັນຊະ. ເພິ່ນກໍເລີຍເລົ່າໃຫ້ຟັງວ່າ ອັນຕົນທີ່ອັນໜັງຄືຂີ້ຂ້ານຄາກຫັ້ນນະ, ຜິວໜັງຄືຂີ້ຂ້ານຄາກນະ, ເຄີຍໄປກິນນ້ຳມັນນ້ຳເຜິ້ງຂອງສົງ. ດີແຕ່ມັນບໍ່ທັນເອົາໄປເປັນເປດ. ກຸສົນບາງຢ່າງເຮັດໃຫ້ໄປເກີດເປັນເທວະດາ, ແຕ່ອະກຸສົນຕົວນັ້ນມັນກະບັ່ນທອນ. ລຶ້ງເກີນໄປຫັ້ນນະ, ລຶ້ງກັບຄູບາອາຈານເກີນໄປ, ຢາກເວົ້າຫຍັງລະເວົ້າ, ຢາກເຮັດຫຍັງລະເຮັດຫັ້ນນະ, ມັນເປັນ ສ່ວນໂຕອັນນັ້ນນະ ໂຕທີ່ເປັນຂົນຫັ້ນນະ, ຂົນຄືເຂັມຫັ້ນນະ, ເອົາຂົນໄປຖືກເສນາສະນະຂອງສົງເປື້ອນເປິ ເຫື່ອໄຄໄປຖືກ. ຄັນຊັ້ນເວລາເຮົາໄປວັດໄປວານີ້ນະ, ຄວນລ້າງຕີນເຊັດຕີນໃຫ້ດີກ່ອນຂຶ້ນເສນາສະນະ. ແມ້ແຕ່ພະສົງກໍບໍ່ໄດ້ເດ້ແມ່ໝອນ, ລ້າງຕີນບໍ່ແຫ້ງ ເຊັດຕີນບໍ່ແຫ້ງນີ້ ເປັນອາບັດທຸກກົດ ຍ່າງຢຽບຂອງສົງ. ຄັນບໍ່ເຊັດຕີນບໍ່ລ້າງຕີນເປື້ອນ ເປັນອາບັດທຸກກົດອີກ. ຄັນຂົນຖືກນີ້ ຄັນສົມມຸດອາຈານນີ້ເນາະ ໄປອີງຝາຂອງສົງ ຂົນຖືກເປັນອາບັດຕາມເສັ້ນຂົນ. ຖ້າໄປນັ່ງລົງບໍ່ມີຜ້າປູນັ່ງແລ້ວເອົາຂົນຂາໄປຖືກພື້ນ ເປັນອາບັດອີກ. ນອນເທິງຕຽງເທິງຕັ່ງເປັນອາບັດໝົດອີກ. ບໍ່ລອດໃດ໋. ເພິ່ນຢາກໃຫ້ຮັກສາເສນາສະນະສົງ. ຄັນຊັ້ນຍາດໂຍມນີ້ເນາະ ເວລາໄປໃຊ້ສອຍຂອງສົງນີ້ນະ ຄັນເປັນໄປໄດ້ຫັ້ນນະ ເອົາຜ້າປູ ຄັນຢ້ານຂົນຖືກເນາະ ເອົາຜ້າເຮົານີ້ນະ ຜ້າແບບໃດກໍໄດ້ນະ ເຮົາກໍເຮັດໄປໂລດ ສຳລັບໄປວັດຫັ້ນນະ ເອົາຜ້າໄປປູນັ່ງລົງນີ້ນະ ດີກ່ອນ. ອາດຕະມາວ່ານີ້ວ່າດີຫຼາຍ ຄັນເຮັດຈັ່ງຊັ້ນນະ ເພື່ອບໍ່ໃຫ້ເສນາສະນະສົງເປື້ອນເນາະ. ມີເນາະນີ້ເນາະ ມີອີກເລື່ອງໜຶ່ງ ຊິບໍ່ເຂົ້າດອກ ເບິ່ງຊົງນີ້ ສີລານຸສະຕິນີ້ນະ ເວົ້າໃຫ້ຟັງກ່ອນ. ມີພະອົງໜຶ່ງ ພະອົງນີ້ນີ້ນະ ເພິ່ນເປັນພະອະລະຫັນ, ອີກພະອົງໜຶ່ງເປັນສະຫາຍເພິ່ນນັ້ນນະ ເປັນປຸຖຸຊົນ. ພະອະລະຫັນກັບປຸຖຸຊົນເປັນສະຫາຍກັນ. ໄອ້ປຸຖຸຊົນນີ້ລະ ເປັນຄົນທຸກຍາກເນາະ ມາບວດເນາະ. ອະລະຫັນກະບໍ່ມີກິເລດແຫຼະເພິ່ນນະ ແມ່ນບໍ່? ທີນີ້ພະປຸຖຸຊົນນີ້ ພໍ່ກໍມາຢ້ຽມ ບາດນີ້ພໍ່ກໍເດີນທາງມາໄກອີກຕ່າງຫາກ. ອັນທີ່ປັດຈຸບັນນີ້ກໍຄືມາແຕ່ປາກຊັນ ມາແຕ່ທ່າແຂກພຸ້ນ ຍ່າງມາກ່ອນຈະມາຮອດລູກ ມາຢ້ຽມລູກຫັ້ນນະ ອາຫານກໍໝົດໃນລະຫວ່າງທາງ. ພໍດີມາຮອດວັດຫິວເຂົ້າ ພໍ່ກໍໄດ້ ພະລູກເຫັນພໍ່ຫິວເຂົ້າມາກໍບໍ່ຮູ້ຈະຈັ່ງໃດ ຕົວເອງເປັນເຈົ້າໜ້າທີ່ເຮືອນຄັງສົງ ກໍເລີຍໄປກອບເອົາເຂົ້າສານກຳມືໜຶ່ງນີ້ແຫຼະ ເອົາມາໃຫ້ພໍ່ກ່ອນ ດຽວຊິໃຊ້ໜີ້ທີຫຼັງ. ເພິ່ນກໍຮູ້ອີກເດ້ວ່າເອົາຂອງສົງໄປກິນບໍ່ໄດ້ ແຕ່ເພິ່ນຈະເອົາມາໃຊ້ໜີ້ທີຫຼັງ. ທີນີ້ກະແລ້ວໄປ ຢູ່ໄປຢູ່ດົນເຕີບ ບໍ່ທັນໄດ້ໃຊ້ໜີ້ສົງ ຕາຍກ່ອນ. ຕາຍໄປແລ້ວ ໃຈເພິ່ນຄິດວິປະລິສານວ່າ ເອ ເຮົາຍັງເປັນໜີ້ສົງຢູ່ເນາະ ທີ່ນຳບໍ່ໄດ້ໃຊ້. ຕາຍແລ້ວໄປເກີດເປັນເປດ ເບິ່ງແມ່ ແມ່ໝໍນີ້. ພໍ່ບໍ່ເປັນຫຍັງ ເພິ່ນບໍ່ໄດ້ເລົ່າຮອດພໍ່ເລີຍ ເພິ່ນເລົ່າແຕ່ເລື່ອງລາວນີ້. ລາວມາສະແດງຕົວໃຫ້ພະອະລະຫັນນີ້ເຫັນ. ທ່ານອາຈານ ຈື່ຂ້ານ້ອຍໄດ້ບໍ່? ລາວກໍວ່າເນາະ. ແມ່ນໃຜເນາະ? ຂ້ານ້ອຍກໍເປັນພິກຂຸຊື່ນັ້ນ ເປັນສະຫາຍຂອງທ່ານອາຈານຫັ້ນເດ້. ອ້າວ ເປັນຫຍັງຈຶ່ງຄືໄປເປັນເປດ? ຂ້ານ້ອຍເອົາຂອງສົງໄປຖອຍໄປໃຫ້ພໍ່ຂ້ານ້ອຍບໍລິໂພກວ່າຊັ້ນ ບໍ່ໄດ້ໃຊ້ໜີ້ສົງ ກໍເລີຍໃຈມັນເກີດຄວາມວິປະລິສານ ກໍເລີຍມາເກີດເປັນເປດນີ້ແຫຼະທ່ານອາຈານ. ເຮັດຈັ່ງໃດດີລະ? ຊ່ວຍເຮັດບຸນ ແລະ ໃຊ້ໜີ້ໃຫ້ຂ້ານ້ອຍ ເຮັດບຸນໃຫ້ຂ້ານ້ອຍ. ໃຊ້ໜີ້ໃຊ້ສ່ຳໃດລະ? ຕອນເອົາໄປກອບມືໜຶ່ງຢູ່ ເວລາໃຊ້ໜີ້ຕ້ອງໃຊ້ໜີ້ເປັນເຫຼັ້ມກຽນ ຫຼາຍເຫຼັ້ມກຽນພຸ້ນ. ແຕ່ວ່າເພິ່ນມີພະລາຊາເປັນໂຍມອຸປະຖາກພະອະລະຫັນນີ້ ເພິ່ນກໍບໍ່ຫວັ່ນໄຫວແລ້ວ ທຳນັ້ນເນາະ ແມ່ນບໍ່? ເອົາຢ່າງໃຫຍ່ເລີຍ ເຮັດບຸນຫາພ້ອມ. ມີແຕ່ວ່າເອົາອັນນີ້ໄປໃຊ້ໜີ້ ແລ້ວກະອຸທິດສ່ວນກຸສົນໃຫ້ ລາວຈຶ່ງພົ້ນຈາກຄວາມເປັນເປດໄດ້. ແມ່ ຄັນວ່າມາສະແດງຕົວໃຫ້ຜູ້ໃດເຫັນກໍບໍ່ໄດ້ເດ້ ເປັນຈັ່ງໃດບໍ່ໄດ້ ຍາວນານເດ້ເນາະ ທໍລະມານ. ຄັນຊັ້ນຈະລະວັງໄອ້ຂອງສົງນີ້ນະເນາະ ໂດຍສະເພາະຄົນໃກ້ວັດ ເຫັນທີ່ກິນທີ່ບໍລິໂພກອີ່ຫຍັງກໍຖາມ ອາຈານ ອັນນີ້ແມ່ນຂອງສົງບໍ່ຂ້ານ້ອຍ ພວກຂ້ານ້ອຍບໍລິໂພກໄດ້ບໍ່? ກໍຈັ່ງໄຄເນາະ ສອບຖາມເພິ່ນຈົບດີນະ. ດຽວນີ້ນີ້ຄູບາອາຈານບໍ່ເຂົ້າໃຈທຳນຽມຂອງຄູບາອາຈານ ບໍ່ເຂົ້າໃຈສິກຂາບົດຂອງຕົວເອງຫັ້ນນະ ວ່າແຕ່ໂຍມມາກ່າວສັງຄັດສະເທມະໃຫ້ພອນລຽບຮ້ອຍ ແມ່ອອກເອົາໄປກິນ ແມ່ອອກເອົາໄປກິນ. ອັນນັ້ນແຫຼະເພດ ພະທີ່ເປັນເພດອັນນັ້ນ. ເພິ່ນບອກວ່າຄັນໄປວັດໃດເຫັນເພດນະ ໃຫ້ສັນນິຖານໄດ້ເລີຍ ບໍ່ເຈົ້າອາວາດກະມັກກະທາຍົກວັດ. ສອງຄົນນີ້ແຫຼະ ທຳໂຕເປັນໃຫຍ່ໃນວັດ ສອງຄົນນີ້. ລະວັງເດີນິງເດີ ບໍ່ເຈົ້າອາວາດກະມັກກະທາຍົກວັດ ມັກເອົາເຮັດທຳໂຕເປັນໃຫຍ່ໃນວັດໃນວາ ອັນໃດກໍຂຶ້ນກັບຕົວເອງ ວ່າຕົວເອງຢາກໃຫ້ໃຜ ຢາກເຮັດຫຍັງກໍໄດ້ຊີ້ນະ. ອັນນີ້ລະວັງ ມັນສະເທືອນຮອດຕົວເອງເບິດເດ້ນີ້ເນາະ. ຄັນວ່າເປັນ ເຮັດຕົວເອງເປັນໃຫຍ່ ແລ້ວເອົາໃດໃຫ້ຜູ້ໃດກໍໄດ້ນີ້ນະ ຕ້ອງລະວັງຕົວນີ້ແຫຼະ. ລະວັງເດີ ລະວັງເດີພວກເຮົາເດີ. ທີ່ເຮົາເວົ້າໃຫ້ກັນຟັງນີ້ ບໍ່ໄດ້ແມ່ນເປັນການຂົ່ມຂູ່ອີ່ຫຍັງໃດ ເປັນການອະທິບາຍໃຫ້ກັນຟັງໃນຄຸນ ແລະ ໂທດ. ຄັນເຈົ້າຖວາຍແກ່ພະເຈົ້າພະສົງ ໂອ້ຍ ມັນກໍໄດ້ອານິສົງຫຼາຍ ເຫັນບໍ່? ບາງຄົນໄປຖວາຍແກ່ເພິ່ນແລ້ວ ເພິ່ນເອົາຄືນຊ້ຳ ບາງຄົນ ເຄີຍມີໃດ໋. ບໍ່ແມ່ນແມ່ອອກວຽງນີ້ຊະບໍ່ຈັກ ບໍ່ແມ່ນດອກເນາະ. ມີແມ່ອອກຜູ້ໜຶ່ງ ໄປກັບລູກສາວກັບລູກເຂີຍ ເອົານ້ຳດື່ມໄປຖວາຍອາຈານ ເພິ່ນຖວາຍນ້ຳດື່ມ ເພິ່ນກໍເລີຍນ້ຳດື່ມແລ້ວປຶບ ຢາກຢາດນ້ຳ ອາຈານກໍບອກ ຢາດກໍຢາດ ບອກລູກເຂີຍ ໄປເອົານ້ຳຢາດມາ. ບໍ່ມີແມ່ ກູບອກແລ້ວໃຫ້ເອົາມາແຕ່ເຮືອນ ກູບໍ່ເອົາມາ ຂໍຄືນເດີອາຈານ ເພິ່ນວ່າ ຂໍນ້ຳດື່ມເພິ່ນຄືນ ແລ້ວເອົາໄປຢາດນ້ຳ. ເອົາ ກໍແລ້ວແຕ່ເຂົາແຫຼະ ເຮົາກໍເຮັດຈັ່ງໃດໄດ້ເນາະ ຢ້ານຈິດໃຈເຂົາເສຍຫາຍເນາະ ຜ່ອນໄປແຫຼະ. ເນຍ ເຈົ້າຖວາຍສົງໄປແລ້ວ ສົມມຸດນະ ຄັນເຈົ້າຖວາຍວ່າ ສັງຄັດສະເທມະ ຂໍຖວາຍທານນ້ຳນີ້ແກ່ສົງ ແລ້ວເຈົ້າໄປເອົາຂອງສົງມາ ເຈົ້າກໍເປັນໜີ້ສົງຫັ້ນແຫຼະ ໂດຍທີ່ບໍ່ຮູ້ໂຕວ່າຕົວເອງເປັນໜີ້ສົງ. ອັນນີ້ສຳຄັນໃດ໋ ທີ່ເຮົາມາຮຽນມາລົມກັນນີ້ ບໍ່ໄດ້ເວົ້າໄປຕຳໜິຜູ້ນີ້ຜູ້ນັ້ນເດ້ ບໍ່ໄດ້ຕຳໜິຄູບາອາຈານ ບໍ່ໄດ້ຕຳໜິມັກກະທາຍົກວັດດອກ ແຕ່ເຮົາກຳລັງເວົ້າໃຫ້ກັນຟັງວ່າ ມັນມີທັງຄຸນທັງໂທດ. ຄັນເຮົາຮູ້ ເຮົາກໍໄດ້ລະວັງໂຕແລ້ວກໍແລ້ວນະເນາະ. ແລະ ເວລາຄູບາອາຈານຄືກັນ ເຂົາຖວາຍສົງແລ້ວ ກໍບໍ່ແມ່ນຕົວເອງຈະໄປໃຫ້ຍາດໂຍມຜູ້ໃດກໍໄດ້ ບາງເທື່ອກໍເຮັດໃຫ້ເຂົາເປັນໜີ້ສົງນຳກໍມີ ບາງເທື່ອເນາະ. ສຳຄັນເດີອັນນີ້ເດີ ສຳຄັນ. ອ້າວ ກັບມາສີລານຸສະຕິພວກເຮົາ ສີລານຸສະຕິ ໄດ້ບໍ່? ສີລະ ແປວ່າຫຍັງ ສີລະນີ້? ສະແດງວ່າເຈົ້າບໍ່ໄດ້ຟັງອາຈານຕື່ນຕູມ. ອາຈານຕື່ນຕູມເພິ່ນຈະແປວ່າ ສີລະກໍຄືປົກກະຕິ. ສີລະມັນສາມາດແປວ່າປົກກະຕິໄດ້ ຫຼືແປວ່າສຽນກໍໄດ້ ແປວ່າສຽນ ຄືແບບແປວ່າສີສະກໍໄດ້ເດີ. ຄວາມເປັນປົກກະຕິນີ້ແຫຼະເອີ້ນວ່າສີນ. ຄວາມເປັນປົກກະຕິຄືແນວໃດ? ປົກກະຕິບໍ່ຂ້າ ບໍ່ລັກ ບໍ່ຂະໂມຍ ເປັນຕົ້ນ. ການຕາມລະລຶກຢູ່ດຸໆ ເຊິ່ງຄຸນຄືສິນຂອງຕົນທີ່ບໍລິສຸດ ເພາະຄວາມເປັນຜູ້ສິນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນຕົ້ນ ຊື່ວ່າສີລານຸສະຕິ. ການຕາມລະລຶກເຖິງຄຸນຄືສິນຂອງຕົນ. ຟັງທັນເນາະ. ຄວນຮູ້ວ່າຄວາມເປັນຜູ້ສິນບໍ່ຂາດເປັນຕົ້ນ ໄດ້ແກ່ຄວາມເປັນຜູ້ມີສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນໄທ ຜູ້ຮູ້ສັນລະເສີນ ອັນໃຜໆດູໝິ່ນບໍ່ໄດ້ ເຮັດໃຫ້ສະມາທິເປັນໄປພ້ອມ. ສິນທີ່ເປັນປັດໄຈແກ່ສະມາທິ. ການຕາມລະລຶກເຖິງສິນແບບນີ້ແຫຼະເອີ້ນວ່າສີລານຸສະຕິ. ເພິ່ນເລີຍອະທິບາຍຄຳວ່າບໍ່ຂາດນີ້ເປັນຈັ່ງໃດ? ໄດ້ແກ່ສິນທີ່ມີສິກຂາບົດຂໍ້ຕົ້ນໆ ຫຼືຂໍ້ທ້າຍໆບໍ່ຂາດ. ຄວາມວ່າຈະຂາດໄປເໝືອນກັບຜ້າທີ່ຂາດຕົງຊາຍຜ້າສ່ຳນັ້ນກໍບໍ່ແມ່ນ. ຂໍໃຫ້ເຂົ້າໃຈວ່າອັນນີ້ເພິ່ນກຳລັງອະທິບາຍໃຫ້ເຮົາເຫັນວ່າ ອັນໃດເອີ້ນວ່າຂາດ ວ່າທະລຸ ວ່າດ່າງ ວ່າພ້ອຍຊື່ໆ. ແຕ່ຄວາມໝາຍທັງໝົດນີ້ນະ ໝາຍເຖິງສິນສົມບູນ ສິນສົມບູນ ບໍ່ຂາດຂໍ້ໃດຂໍ້ໜຶ່ງເລີຍ. ເອີ້ນວ່າສິນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ແລະ ບໍ່ໄດ້ຮັກສາສິນເພື່ອໄປເປັນເທບພະເຈົ້າ, ບໍ່ໄດ້ຮັກສາສິນເພື່ອໃຫ້ຄົນຍ້ອງຍໍສັນລະເສີນ, ແຕ່ສິນນີ້ຮັກສາໃຫ້ມັນປົກກະຕິ ເພື່ອເປັນປັດໄຈແກ່ການຈະເລີນຄຸນນະທຳເບື້ອງສູງ ຄືສະມາທິເປັນຕົ້ນເນາະ. ທີ່ຄຳວ່າບໍ່ທະລຸນີ້ນະ ເປັນສິນທີ່ມີສິກຂາບົດຂໍ້ກາງໆ ບໍ່ທະລຸ ຄືບໍ່ຂາດນັ້ນເອງ. ຄຳວ່າຈະຂາດໄປເໝືອນຜ້າທີ່ຂາດຕົງກາງຜືນ ສະນັ້ນກໍບໍ່ແມ່ນ. ໂຕນີ້ປະຕິເສດການຂາດເຄິ່ງກາງ. ໂຕເມື່ອກີ້ນີ້ປະຕິເສດການຂາດຂໍ້ຕົ້ນກັບຂໍ້ປາຍ. ອັນນີ້ປະຕິເສດຂາດເຄິ່ງກາງ. ອະສະພະລານິ ບໍ່ດ່າງ ເພິ່ນວ່າ ເປັນສິນທີ່ມີສິກຂາບົດບໍ່ດ່າງ ຄືບໍ່ຂາດເປັນແຖບໆ ແຖບລະສອງສາມຂໍ້ ສະຫຼັບກັນໄປ. ຄວາມວ່າຈະດ່າງເໝືອນຢ່າງແມ່ໂຄ ທີ່ດ່າງແຖບສີຕ່າງໆ ເຊັ່ນວ່າ ມີສີດຳສະຫຼັບສີຂາວເປັນຕົ້ນ ອັນຕັ້ງຂຶ້ນແຕ່ທ້ອງແມ່ ທີ່ຫຼັງແດ່ເປັນຕົ້ນ ກໍບໍ່ແມ່ນ. ເວົ້າງ່າຍໆຄື ເອົາສົມມຸດເນາະ ສົມມຸດຊື່ໆເດີ ສົມມຸດແບບນີ້ນະແມ່ໝອນ ຄັນຂາດຂໍ້ຕົ້ນກັບຂາດຂໍ້ທ້າຍນີ້ ເອີ້ນວ່າຂາດ. ຄັນຂາດຂໍ້ກາງເອີ້ນວ່າທະລຸ. ຄັນຂາດຂໍ້ທີສອງກັບຂໍ້ທີສີ່ນີ້ເອີ້ນວ່າພ້ອຍດ່າງຊີ້ນະ ປະມານນັ້ນຊື່ໆ. ສະແດງວ່າອັນໃດກໍຄືຂາດຫັ້ນແຫຼະ ຄືຂາດຫັ້ນແຫຼະ ແຕ່ວ່າເພິ່ນເວົ້າໃຫ້ມັນເປັນສຳນວນຂຶ້ນມາຊື່ໆ. ອາດຕະມາກໍເລີຍສະຫຼຸບໃຫ້ແລ້ວວ່າ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍນີ້ເປັນຊື່ຄືຂອງສິນທີ່ສົມບູນ ສິນບໍ່ຂາດນັ້ນແຫຼະ. ບໍ່ອະທິບາຍເລີຍເດີນີ້ ອັນບໍ່ພ້ອຍນີ້ເດີ. ຄຳວ່າເປັນໄທນີ້ກໍຄືບໍ່ຖືກຕັນຫາຄອບງຳ, ບໍ່ແມ່ນຮັກສາສິນເພາະຕັນຫາ, ບໍ່ແມ່ນວ່າຢາກໄດ້ລູກຊາຍກົກລະຮັກສາສິນ, ຢາກໄດ້ລູກສາວກາງລະຮັກສາສິນ, ຢາກໄດ້ຊັບ ຢາກໄດ້ຍົດລະຮັກສາສິນ, ເອີ້ນວ່າຖືກຕັນຫາຄອບງຳ ສິນແບບນັ້ນນະ. ການຮັກສາສິນເພື່ອປ້ອງກັນບໍ່ໃຫ້ອະກຸສົນເກີດຂຶ້ນ, ອັນນັ້ນເອີ້ນວ່າດີເນາະ. ວິນຍູຊົນສັນລະເສີນ ໄດ້ແກ່ທ່ານຜູ້ຮູ້ທັງຫຼາຍ ມີພະພຸດທະເຈົ້າສັນລະເສີນ. ອະປະລະມາ ຂໍອະໄພ ອະປະລະມັດຖານິ ອັນໃຜໆດູໝິ່ນບໍ່ໄດ້. ເປັນສິນທີ່ໃຜໆດູໝິ່ນບໍ່ໄດ້. ນີ້ເປັນຂໍ້ເສຍຂອງສິນຂອງທ່ານ, ສິນຂອງທ່ານບໍ່ບໍລິສຸດເປັນຕົ້ນ. ຜູ້ໃດກໍບໍ່ສາມາດເວົ້າເປັນນີ້ໄດ້. ທ່ານຮັກສາສິນບໍ່ດີເດ້ນີ້, ເຫັນບໍ່ນີ້? ສິນຂອງທ່ານນີ້ຂາດແລ້ວເດ້ນີ້, ຂາດຂໍ້ນີ້ຂາດຂໍ້ນັ້ນແລ້ວເດ້. ຜູ້ໃດກໍຕຳໜິບໍ່ໄດ້. ສະມາທິສັງວັດຕະນິການິ ເຮັດໃຫ້ສະມາທິເປັນໄປພ້ອມ, ໄດ້ແກ່ເປັນສິນທີ່ເປັນປັດໄຈແກ່ຄຸນວິເສດທີ່ຍິ່ງໆຂຶ້ນໄປ ຄືສະມາທິອັນຕ່າງດ້ວຍອຸປະຈາລະສະມາທິ ແລະ ອັບປະນາສະມາທິ. ເວົ້າງ່າຍໆຄືສິນເພິ່ນຮັກສາເພື່ອເປັນປັດໄຈແກ່ການຈະເລີນສະມາທິເກີດຂຶ້ນ. ຄວາມວ່າເຮັດສະມາທິເຫຼົ່ານັ້ນທີ່ຍັງບໍ່ເກີດໃຫ້ເກີດຂຶ້ນ, ທີ່ເກີດຂຶ້ນແລ້ວໃຫ້ເຖິງຄວາມງອກງາມນັ້ນເອງ. ຄວາມລະລຶກເຖິງດຸໆເຊິ່ງຄຸນຂອງຕົນ ມີຄວາມເປັນຜູ້ມີສິນບໍ່ຂາດເປັນຕົ້ນ ດັ່ງກ່າວມານີ້ ຊື່ວ່າສີລານຸສະຕິ. ບໍ່ຍາກປານໃດເນາະ. ທັນບໍ່ ພວກພະລາດອນເນາະ? ເອີ ພວກນົງຄານນີ້ເປັນໃດ? ພວກນົງຄານນີ້ຍັງບໍ່ຈົບໂຄງການບໍ່? ຂາດຈັກຄົນມື້ນີ້? ບໍ່ມາໝົດ. ແມ່ອອກຕຸ້ຍເນາະ ແມ່ອອກ ພໍ່ນົງຄານ ຜູ້ໃດອີກ? ແມ່ອອກບີ້ ແມ່ອອກນ້ອຍ ຜູ້ໃດອີກເກາະ? ແມ່ອອກແໜ່ງ ແມ່ອອກແອນນີ້. ໂອ້ຍ ມີແຕ່ນັກທຸລະກິດຂາດ ຂາດສອງມື້ແລ້ວເນາະ. ບໍ່ເປັນຫຍັງດອກ ກຸ່ມນີ້ເກັ່ງຢູ່ແລ້ວນະ. ມາເພິ່ນກໍປຶບໆໆໄປແລ້ວກໍແລ້ວ ເກັ່ງຜ່ານ. ຖາມກ່ອນບາດນີ້ ສີລານຸສະຕິນີ້ຄືຫຍັງ? ຄືສີນ ຫຼື ຄືສະຕິ? ສະຕິທີ່ລະລຶກເຖິງສີນນີ້ ໄອ້ສະຕິນີ້ນະ ມັນເປັນທ້າວນະ ກໍ ຫຼື ນາງຂໍ? ຮະ? ເປັນທ້າວກໍ ຫຼື ນາງຂໍ? ທ້າວກໍ. ມັນບໍ່ແມ່ນທ້າວກໍ ບໍ່ແມ່ນນາງຂໍ ບໍ່ແມ່ນຕົວຕົນບຸກຄົນເຮົາເຂົາ, ເປັນທຳມະຊາດຢ່າງໜຶ່ງທີ່ມີລັກສະນະລະລຶກໄດ້. ເປັນທຳມະຊາດຢ່າງໜຶ່ງເທົ່ານັ້ນເອງ. ເກີດຂຶ້ນພ້ອມກັບຫຍັງລະ? ເກີດຂຶ້ນພ້ອມກັບເວທະນາ, ສັນຍາ, ສັງຂານ ແລະ ວິນຍານ. ຕັ້ງອາໄສຫຍັງເກີດຂຶ້ນ? ຫະທະຍະວັດຖຸ. ສະຫຼຸບວ່າ ມັນບໍ່ແມ່ນເຮົາ ບໍ່ແມ່ນເຂົາ ເປັນທຳມະຊາດທີ່ມີຄວາມເກີດຂຶ້ນ ຕັ້ງຢູ່ ດັບໄປ ເປັນທຳມະດາຂອງ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ແບບນີ້ແຫຼະ ມັນວົນຢູ່ແບບນີ້ແຫຼະ ປ່ຽນແປງຢູ່ຕະຫຼອດ. ນັ້ນມັນເລີຍຊື່ວ່າອະນິດຈາ ເຫັນບໍ່? ບໍ່ທ່ຽງ. ເມື່ອບໍ່ທ່ຽງກໍເປັນທຸກ ເພາະເປັນສະພາບທີ່ຖືກບີບຄັ້ນ ປ່ຽນແປງຢູ່ ບັງຄັບບັນຊາກໍບໍ່ໄດ້. ຢາກໃຫ້ສິນ ຢາກໃຫ້ສະຕິໂຕນີ້ດີຢູ່ຕະຫຼອດກໍບໍ່ໄດ້ ແມ່ອອກແຜວ. ຢາກໃຫ້ສະຕິມັນບໍ່ຕ້ອງດັບໄປ ຢ່າດັບ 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 ກໍບໍ່ໄດ້ ເພາະມັນເປັນທຳມະຊາດທີ່ເກີດດັບ. ກໍເລີຍເອີ້ນວ່າ ບໍ່ສາມາດບັງຄັບບັນຊາໄດ້ ບໍ່ແມ່ນຕົວຕົນ. ເມື່ອມັນບໍ່ແມ່ນຕົວຕົນ ຈະເປັນທຸກເນາະ ມັນເປັນທຸກ ທຸກຂະສັດຈະ. ຄັນເຮົາມີທຸກຢູ່ ເຮົາກໍຍັງຕ້ອງທຸກຢູ່. ໂອ້ ຕົວສະຕິສຳປະຊັນຍະນີ້ກໍຍັງເປັນທຸກນີ້ນະ. ຄັນເຮົາພິຈາລະນາໃສ່ໃຈເລື້ອຍໆແບບນີ້ ແລ້ວອີ່ຫຍັງລະທີ່ຄວນຍຶດໝັ້ນຖືໝັ້ນໃນໂລກອັນນີ້? ທານນັ້ນວ່າຄວນຍຶດໝັ້ນ, ສີນນັ້ນວ່າຄວນຍຶດໝັ້ນ, ສະມະຖະ ຫຼື ວິປັດສະນາວ່າຄວນຍຶດໝັ້ນ, ບໍ່ມີຫຍັງທີ່ຄວນຍຶດໝັ້ນຈັກອັນ, ແຕ່ບໍ່ເຮັດມັນບໍ່ໄດ້. ດຽວນີ້ເຂົາໄປຕີຄວາມໝາຍກັນຜິດນະແມ່ຜົມ. ບໍ່ເອົາທັງສິນ, ບໍ່ເອົາທັງສະມາທິ, ບໍ່ເອົາທັງປັນຍາ, ຄົນປະຕິບັດນີ້ນະ ເພິ່ນວ່າ. ໂອ້ ມັນໂພດແລ້ວເດນີ້ ເຮົາຄິດນີ້ກໍໄດ້. ໝາຍຄວາມວ່າພິຈາລະນາໃຫ້ເຫັນວ່າທຸກສິ່ງທຸກຢ່າງລ້ວນອະນິດຈັງ. ບໍ່ໄດ້ໝາຍຄວາມວ່າບໍ່ໃຫ້ປະຕິບັດຕາມສິນ ສະມາທິ ປັນຍານັ້ນ ບໍ່ແມ່ນໃດ. ແຕ່ຜູ້ລາງຄົນນີ້ຕັ້ງໂພດ ຜູ້ລາງຄົນນີ້ ບຸນກໍບໍ່ເອົາ ບາບກໍບໍ່ເອົາເດ້ ຄົນປະຕິບັດນີ້ນະ ເພິ່ນວ່າ. ເພິ່ນບໍ່ເຂົ້າໃຈວ່າພະອະລະຫັນບັນລຸອະລະຫັນແລ້ວ ບໍ່ເກີດຂຶ້ນທັງບຸນ. ຕາບໃດກໍຕາມ ອະລະຫັນຕະມັກບໍ່ທັນເກີດຂຶ້ນ ບຸນນີ້ຢ່າສັນໂດດ. ຄືຈະມັກນ້ອຍຫຼາຍໄອ້ບຸນນີ້ນະ, ໄອ້ບາບລະມັກມາກ, ບຸນລະມັກນ້ອຍ, ຢ່າເວົ້າຈັ່ງຊັ້ນ. ຕ້ອງເຮັດ ຕໍ່ເມື່ອມັນເຖິງທີ່ສຸດແລ້ວ, ມັນພ້ອມມູນແລ້ວ, ຕອນນັ້ນແຫຼະ ມັນກໍຈະບໍ່ເປັນບຸນ ບໍ່ເປັນບາບເອງ. ຈະໄດ້ໂວຫານວ່າ ບໍ່ເອົາທັງບຸນ ບໍ່ເອົາທັງບາບ. ແຕ່ຕອນນີ້ຕ້ອງເອົາໃດ໋. ເປັນຈະໄປເອົາໂວຫານມາເວົ້າມ່ວນຊື່ໆໄດ້ວ່າ ໂອ້ຍ ບຸນກໍບໍ່ເອົາ ບາບກໍບໍ່ເອົາ ແລ້ວຂ້ອຍນີ້ຫຍັງ ຈະໄປເວົ້າຈັ່ງຊັ້ນ. ບໍ່ເອົາທັງດີ ບໍ່ເອົາທັງບໍ່ດີ ເພິ່ນວ່າ. ຜູ້ລາງຄົນເນາະ ເຄີຍໄດ້ຍິນບໍ່ ອັນຄູບາອາຈານນັກປະຕິບັດມັກເວົ້ານະ ຂ້ອຍນີ້ບໍ່ເອົາທັງດີ ບໍ່ເອົາທັງບໍ່ດີ. ຄັນເຈົ້າຍັງຕິດດີຢູ່ກໍບໍ່ໄດ້ເດ້ ເພິ່ນວ່າ. ບໍ່ແມ່ນວ່າຕິດດີບໍ່ໄດ້ ດີສ່ຳໃດລະ? ຄັນເຈົ້າຕິດດີໃນທານ ເຈົ້າບໍ່ພາວະນາຕໍ່ ກໍແມ່ນອັນນັ້ນເນາະ ແມ່ນບໍ່? ຄັນເຈົ້າຕິດດີໃນພາວະນາ ມັນກໍແຮ່ງດີລະບໍ່ ພາວະນານະ ແຮ່ງດີແຫຼະ ແຮ່ງຢາກໃຫ້ເຈົ້າຕິດແຫຼະພາວະນາດຽວນີ້. ອັນມື້ໜຶ່ງລະບໍ່ຮອດຊົ່ວໂມງ ອັນໄປພາວະນານະ ຂີ້ຄຸຍອີກ ແຕ່ວ່າບໍ່ເອົາທັງດີ ບໍ່ເອົາທັງບໍ່ດີພຸ້ນນະ. ເວລາເຫຼືອໄປລົມແຕ່ໝູ່ເນາະ ກໍຈິນດາລາ. ໂອ້ຍ ເວົ້າຄວາມຈິງນີ້ມັກຜິດໃຈຄົນແມ່ນບໍ່ ແມ່ອອກນ້ອຍ? ອີ່ຫຼີເດ້ ອາດຕະມາມັກເຫັນອັນພະເຖລະເພິ່ນມັກເວົ້າ ໂອ້ຍ ຢ່າເວົ້າຄືຫຼາຍທ່ອນ ວ່າບໍ່ເອົາທັງດີ ບໍ່ເອົາທັງຊົ່ວ ເພິ່ນວ່າ ຢາກໃຫ້ດູເທ່ນະ ຕ້ອງແບບນີ້ແມ້ ນັກປະຕິບັດນີ້ຕ້ອງບໍ່ຕິດດີ ເພິ່ນວ່າ. ແຕ່ເຮົາຕ້ອງຕິດດີເດີ ແມ່ແປນເດີ ຕ້ອງຕິດດີ ຄືຕ້ອງຕິດປະຕິບັດ. ຕື່ນມາກໍໃຫ້ປະຕິບັດໂລດ ຈົນຮອດຍາມຫຼັບພຸ້ນລະແຮ່ງດີ. ຕາບໃດກໍຕາມ ອະລະຫັດຕະມັກຍັງບໍ່ເກີດຂຶ້ນ ເຈົ້າຕ້ອງຕິດດີ. ຢ່າໄປເອົາແຕ່ໂວຫານນັ້ນ ພະຜູ້ເຖົ້າມາເວົ້າເດີ ຕ້ອງເອົາຄວາມຈິງມາເວົ້ານຳ. ຄວາມດີບໍ່ເຖິງພ້ອມຕາບໃດ ບັນລຸມັກຜົນນິບພານ. ແນ່ນອນ ເພິ່ນອຸປະມາເໝືອນກັບເຮືອແພແມ່ນບໍ່? ສິນ ສະມາທິ ປັນຍານີ້ເໝືອນກັບເຮືອແພ ແມ່ນບໍ່? ມະຫາສະໝຸດໃຫຍ່ ຫຼື ແມ່ນ້ຳໃຫຍ່ເໝືອນກິເລດ. ເຮົານີ້ປຽບສະເໝືອນກັບຄົນຢາກຂ້າມໄປສູ່ຝັ່ງພຸ້ນ. ຝັ່ງນີ້ມີທັງແຂ້ ມີທັງງູເຫຼືອມ ມີທັງງູເຫົ່າ ມີທັງຜີສາງນາງໄມ້ ມີທັງຍັກ ມີທັງເພັດຊະຄາດຕາມຂ້າເຮົາຢູ່. ເຮົາກໍເລີຍຕ້ອງຫາໄມ້ຫາຫຍ້າມາສ້າງເປັນແພ ຂີ່ຂ້າມໄປ ໃຊ້ມືທັງສອງຂ້າງ ຕີນທັງສອງຂ້າງ ລອຍຂ້າມໄປ. ຮອດຝັ່ງນັ້ນແລ້ວ ເຮົາກໍບໍ່ຈຳເປັນຕ້ອງຍົກແພຂຶ້ນມາແບກ. ເພິ່ນກໍເລີຍວ່າ ເຈົ້າຊິມາເອົາຫຍັງອີກ ສິນ ສະມາທິ ປັນຍາອີກ? ເຈົ້າຂ້າມຝັ່ງແລ້ວ ເຈົ້າຊິແບກມາເຮັດຫຍັງ? ພຸ້ນນາ ອັນເພິ່ນເວົ້ານີ້ນະ ເພິ່ນເອົາມາເວົ້າກັນຫັ້ນນະ. ຄືເນາະ ແມ່ອອກນົກເນາະ. ອ້າວ ແມ່ອອກນົກບໍ່ເຄີຍຮຽນອະພິທຳມາ. ມັນແມ່ນ ມັນຕ້ອງແມ່ນແຫຼະ ຕ້ອງບໍ່ເອົາຫຍັງເລີຍເດ້ ຈັ່ງແມ່ນເດ້. ຄືບໍ່ ແມ່ອອກໝອນ ຄັນເຂົາເຈົ້າເວົ້າແບບນີ້? ຄື ແຕ່ຂໍໃຫ້ຮູ້ໄວ້ເຖີດວ່າ ບາງທີຄືກະບໍ່ແມ່ນວ່າຈະແມ່ນເນາະ. ຈັ່ງໃດກໍຕາມ ພະພຸດທະເຈົ້າຍັງມີສີນບໍ່ ພໍ່ແມ່ອອກວ່າ? ຍັງມີສະມາທິບໍ່? ຍັງມີປັນຍາບໍ່? ແນ່ ໃສບອກວ່າເພິ່ນບໍ່ຖືອີ່ຫຍັງແລ້ວ ບໍ່ເອົາອີ່ຫຍັງແລ້ວ? ມັນມີຢູ່ໃນໂຕແລ້ວ ແຕ່ໂວຫານຊື່ໆວ່າ ເມື່ອຂ້າມຝັ່ງແລ້ວກໍບໍ່ຈຳເປັນຕ້ອງຍົກຂຶ້ນມາອີກ ກໍໝາຍຄວາມວ່າ ບໍ່ຈຳເປັນຕ້ອງໄປເລີ່ມຈາກສີນ ສະມາທິ ປັນຍາ ມາປະຕິບັດເພື່ອກຳຈັດກິເລດຄືເກົ່າແລ້ວ ເພາະກິເລດຂ້ອຍບໍ່ມີແລ້ວຊື່ໆ. ເມື່ອກິເລດບໍ່ມີ ທຳທີ່ຈະມາລະກິເລດກໍບໍ່ຈຳເປັນຕ້ອງມີ ເພາະມັນຈະເກີດຂຶ້ນມາກໍເພື່ອມາລະກິເລດຊີ້ນະ. ແຕ່ວ່າມັນມີຢູ່ໃນໂຕຂອງເພິ່ນແລ້ວ ໝາຍຄວາມວ່າບຸນມັນບໍ່ມີແລ້ວ ແມ່ໝອນເປັນພະອະລະຫັນແລ້ວນະ. ເພາະບຸນມັນຕ້ອງເກີດຂຶ້ນມາເພື່ອລະບາບ ແມ່ນບໍ່? ຖ້າຫາກວ່າບຸນມັນຈະເກີດຂຶ້ນ ມັນຕ້ອງເກີດຂຶ້ນເພື່ອລະບາບ. ເອົາ ເມື່ອບາບບໍ່ມີແລ້ວ ມັນຈະເກີດຂຶ້ນມາໄດ້ຈັ່ງໃດບຸນ? ເພິ່ນກໍເລີຍໃຊ້ຄຳວ່າ ບໍ່ຈຳເປັນຕ້ອງແບກບຸນຫັ້ນແລ້ວ ແຕ່ວ່າມັນຖືກເອີ້ນວ່າກິລິຍາໄປ ມັນຖືກເອີ້ນວ່າກິລິຍານະ. ອາດຈະໄປເຂົ້າໃຈຜິດວ່າ ໂອ້ຍ ພຸດທະເຈົ້າກໍບໍ່ມີສີນແລ້ວ ພຸດທະເຈົ້າກໍບໍ່ມີສະມາທິ ບໍ່ມີປັນຍາແລ້ວແຫຼະ ເພາະເພິ່ນບໍ່ແບກແລ້ວເດ້ ບໍ່ແບກແຜ່ເພິ່ນແລ້ວເດ້. ຢ່າໄປເວົ້າຈັກເທື່ອ ຜິດໃດ໋ເດີ ຜິດ ຜິດ ຜິດ. ບໍ່ມີສີນ ສະມາທິ ປັນຍາທີ່ເປັນກຸສົນ ຖືກ. ຄັນວ່າພະອະລະຫັນ ພະພຸດທະເຈົ້າບໍ່ມີສີນ ສະມາທິ ປັນຍາທີ່ເປັນກຸສົນ ແລ້ວແມ່ນຖືກ. ແຕ່ສີນ ສະມາທິ ປັນຍາທີ່ເປັນກິລິຍາຍັງມີຄືເກົ່າເດີ. ຢ້ານແຕ່ພວກເຮົາໄປຫຼົງນະ ຫຼົງຄຳເວົ້າຄູບາອາຈານ ເພາະວ່າເພິ່ນນັກປະຕິບັດນີ້ ເພິ່ນມັກເວົ້າແບບຄຳກິນໃຈຄົນ ເວົ້າຄຳກິນ ແຕ່ຄົນກະເຊື່ອຖືຢູ່ແລ້ວ ນ້ອມໄປເຊື່ອຢູ່ແລ້ວຊີ້ນະ. ໂດຍສະເພາະຄູບາອາຈານສາຍວັດປ່າເນາະ ທາງໄທເຂົາເຈົ້າມີວັດປ່າວັດບ້ານເດ້ເນາະ. ໂອ້ຍ ຄຳເວົ້າຂອງເພິ່ນກໍໜ້າເຄົາລົບຫັ້ນແຫຼະ ໜ້າຍົກຍ້ອງ ໜ້າສັນລະເສີນ ໜ້າເຊື່ອ ແຕ່ບາງທີກໍອາດຈະ ແນວນົກ ເທກໂອເວີ ເຂົາແປວ່າຫຍັງ? ແປວ່າຫຍັງ? ໂອເວີຊື່ໆນີ້ ໂອເວີນີ້ແປວ່າຫຍັງ? ໂອເວີນີ້ ເວົ້າແຮງໂພດເນາະ. ອັນໂອເວີລະ ລາວແຮງໂພດ ເອົາເກີນໄປເນາະ. ເທກໂອເວີລະໄປເອົາໄປເບິດທຸກຢ່າງຫັ້ນນະເນາະ. ພວກເຮົາກະບໍ່ແມ່ນບໍ່ໃຫ້ເຄົາລົບຄູບາອາຈານເດ້ ຕ້ອງເຄົາລົບຄູບາ ແຕ່ວ່າເຮົາຕ້ອງມີໂຕສັ່ງສາ ໂຕສັ່ງສາ. ອາດຕະມາຟັງອັນອາຈານອົງໜຶ່ງກຳລັງດັງເລີຍດຽວນີ້ ກຳລັງດັງຫຼາຍຢູ່ພາກອີສານນີ້ນະ ພະອົງນີ້ ເວລາເພິ່ນໄປເວົ້າໄປວ່າເນາະ ເພິ່ນກະເວົ້າເລື່ອງຂອງ ຈະໄປຂຽນຊື່ພໍ່ຊື່ແມ່ໂຕເອງໃສ່ອັນແທ່ນພະພຸດທະຮູບ ແທ່ນອີ່ຫຍັງໃດ໋. ຄັນຄູບາອາຈານກາບລົງ ກະກາບພໍ່ກາບແມ່ໂຕເອງເປັນບາບເດ້ ເພິ່ນວ່າໄປຊີ້ນະ. ເອົ້າ ໜ້າເຊື່ອຖືບໍ່ລະ ຄູບາອາຈານລະດັບນັ້ນເວົ້າ ພວກແມ່ອອກວ່າ. ເອົາ ລູກສິດກໍເຊື່ອຖືແຫຼະ ໂດຍສະເພາະແມ່ແປງກັບແມ່ຈິນດາລານີ້ແຮ່ງມັກຄູບາອາຈານປະຕິບັດຢູ່ແລ້ວເນາະ. ແຕ່ຄວາມຈິງແລ້ວຫັ້ນນະ ເຮົາບໍ່ໄດ້ກາບພໍ່ກາບແມ່ໃຜ ເຮົາກາບພະພຸດທະເຈົ້າ. ແລະເຈດຕະນາຂອງຄົນເຮັດນະ ເຂົາກໍບໍ່ໄດ້ເຮັດໃຫ້ເຮົາກາບພໍ່ແມ່ເຂົາ ເຂົາເຮັດເພື່ອຈະເປັນເຄື່ອງລະລຶກ ໃຫ້ຜູ້ໃດກໍຕາມມາເຫັນແລ້ວອະນຸໂມທະນານຳພໍ່ນຳແມ່ຂ້ອຍເດີ ອະນຸໂມທະນານຳຂ້ອຍເດີ ຊີ້ຊື່ໆ ແມ່ນບໍ່? ເຮົາກໍເວົ້າໂອເວີເກີນຄັນຊິວ່າແລ້ວກໍໄດ້ຫັ້ນນະ. ບາດນີ້ຄັນມີຜູ້ຄິດຕ່າງຈາກຄູບາອາຈານເຮົາເດ້ລະ ບາດນີ້ເລີ່ມຊິໄປຮ້າຍໄປວ່າຄົນອື່ນ ຫຍຸ້ງເດ້. ຄັນເຮົາມີຂໍ້ສັ່ງສາແລ້ວ ອໍ ເພິ່ນເວົ້າກໍໄນຍະຂອງເພິ່ນ ກໍບໍ່ວ່າເພິ່ນເວົ້າຖືກຫຼືຜິດ ໄນຍະຂອງເພິ່ນ. ແຕ່ບໍ່ໄດ້ໝາຍຄວາມວ່າຄົນອື່ນຈະໃສ່ໃຈແຕກຕ່າງນີ້ບໍ່ໄດ້. ຕ້ອງຄິດແບບນີ້ເດ້ ແມ່ນບໍ່ແມ່ແປມ? ນີ້ຄືການຮຽນຮູ້ຂອງພວກເຮົາເດ້. ຄັນພວກເຮົາບໍ່ຮຽນຮູ້ມາເລີຍນີ້ ເຮົາພໍໃຈເຫຼື້ອມໃສໃຜ ເຮົາກໍທຸ່ມໃສ່ຜູ້ນັ້ນເຕັມທີ່ ແມ່ນບໍ່? ແຕ່ຄັນເຮົາໄດ້ຮຽນໄດ້ຮູ້ແລ້ວ ອໍ ເພິ່ນເວົ້າກໍເພິ່ນເວົ້າຕາມໂວຫານວາທະຂອງເພິ່ນໄດ໋ ບໍ່ໄດ້ໝາຍຄວາມວ່າຈະຖືກທັງໝົດ ຫຼືບໍ່ຖືກເລີຍໄດ໋. ໄລເກີ ເປັນຈັ່ງໃດ? ພໍບໍ່ນີ້? ໄປຕໍ່ໄດ້ບໍ່ນີ້? ມາຕໍ່ຈາຄານຸສະຕິບັດນີ້ ຄວາມລະລຶກດຸໆເຊິ່ງຈາຄະຄຸນຂອງຕົນ. ມີຄວາມເປັນຜູ້ປາສະຈາກຄວາມຂີ້ຖີ່ ອັນເປັນມົນທິນຢູ່ຄອງເຮືອນເປັນຕົ້ນ ຊື່ວ່າຈາຄານຸສະຕິ. ເຄີຍໄດ້ຍິນບໍ່ ພະພຸດທະເຈົ້າຕັດໄວ້? ເປັນຜູ້ມີຈາຄະອັນປ່ອຍແລ້ວຢູ່ຄອງເຮືອນ, ເປັນຜູ້ມີມືອັນຊຸ່ມ ຄວນແກ່ການຂໍ, ຍິນດີໃນການໃຫ້ ໃນການແບ່ງປັນ. ໄດ້ຍິນແບບນີ້ບໍ່? ໂດຍສະເພາະເຂົາເອີ້ນວ່ານັກເລງ ນັກເລງພະສູດ ແຕ່ວ່າໄດ້ຍິນຄຳນີ້ແຫຼະ ອົງຄຸນຂອງໂສດາບັນ ບາງເທື່ອກໍມີແມ່ນບໍ່? ເອົາ ມາເບິ່ງຈາຄານຸສະຕິບັດນີ້ ມາຈາກສອງຄຳ ແມ່ມອນ ມາຈາກຈາຄະເນາະ ບວກອະນຸສະຕິ. ນິງ ອະນຸສະຕິແປວ່າຫຍັງນິງ? ການຕາມລະລຶກ ຫຼື ການລະລຶກຢູ່ເລື້ອຍໆ. ຈາຄະແປວ່າການສະຫຼະ, ການຕາມລະລຶກເຖິງສິ່ງທີ່ຕົວເອງໄດ້ເຮັດ ຄືການສະຫຼະໄປ ຊື່ວ່າຈາຄານຸສະຕິ. ຈາຄານຸສະຕິ. ມາເບິ່ງ ສົມຈິງດັ່ງທີ່ທ່ານຕັດໄວ້ວ່າ, ດັ່ງທີ່ພະພຸດທະເຈົ້າຕັດໄວ້ວ່າ, ດູລາມະຫານາມະ, ຍັງມີອີກຂໍ້ໜຶ່ງ, ອະລິຍະສາວົກຍ່ອມລະລຶກຢູ່ດຸໆ ເຊິ່ງຈາຄະຄຸນຂອງຕົນແບບນີ້ວ່າ, ເປັນລາບຂອງເຮົາແລ້ວນໍ, ເຮົາໄດ້ດີແລ້ວນໍ, ຂໍ້ທີ່ເມື່ອໝູ່ປະຊາຖືກມົນທິນຄືຄວາມຂີ້ຖີ່ກຸ້ມລຸມຢູ່, ເຮົາກັບເປັນຜູ້ມີຈິດປາສະຈາກຄວາມຂີ້ຖີ່ອັນເປັນມົນທິນຢູ່ຄອງເຮືອນ, ສະຫຼະໄດ້ພົ້ນ, ມີຝ່າມືອັນສະອາດ, ຍິນດີໃນການເສຍສະຫຼະ, ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນ ດັ່ງນີ້. ນີ້ໆໆ ແມ່ມອນ ເຮົາຕາມລະລຶກນີ້ຄືຕາມລະລຶກແບບນີ້. ດີເນາະ ເຮົານີ້ເນາະ, ເບິ່ງແມ້ ຄົນນັ້ນລວຍບໍ່ລວຍ ຍັງຂີ້ຖີ່ຢູ່. ເຮົາບໍ່ໄດ້ມີລ່ຳລວຍຄືໝູ່ ເຮົາຍັງສະຫຼະໄດ້. ເບິ່ງແມ້ ຜູ້ນັ້ນຊັບສົມບັດມັ່ງຄັ່ງເອົາແທ້ເອົາວ່າ, ກັບບໍ່ມີການສະຫຼະ ບໍ່ມີການແບ່ງປັນ. ເຮົາເຮັດໄດ້ເນາະ, ເຮົາສະຫຼະ, ເຮົາໂຊກດີເນາະ, ເຮົາດີເນາະ. ນີ້ ການຕາມລະລຶກສິ່ງທີ່ເຮົາເຮັດຫັ້ນນະ ໃນຂະນະໃດຂະນະໜຶ່ງກໍຕາມ ເອີ້ນວ່າຈາຄານຸສະຕິ. ບາງທີເຮົາມີໜ້ອຍເຮົາກ້າໃຫ້ເນາະ, ບາງທີຫັ້ນນະ ມີພໍ່ອອກໜຶ່ງ ອາດຕະມາເຄີຍເວົ້າໃຫ້ຟັງເນາະ. ຊິຟັງບໍ່ນີ້? ຟັງມາຫຼາຍລອບແລ້ວເດ້. ມີພໍ່ອອກໜຶ່ງ ລາວຊື່ວ່າຈຸເລກະສາດົກ, ສອງຜົວເມຍຢູ່ນຳກັນ. ມີຜ້ານຸ່ງຄົນລະຜືນ ຄືຜ້າທັງລຸ່ມນີ້ນະ, ຜ້ານຸ່ງຄົນລະຜືນ, ແຕ່ອັນເສື້ອໃນຜູ້ຍິງເຂົາກໍມີຢູ່ແລ້ວເນາະ, ເສື້ອມັກຕົງແລງກັນແລ້ວຫັ້ນນະ, ມັນກໍມີຢູ່ແລ້ວ. ແຕ່ວ່າຜ້ານຸ່ງທາງເທິງນີ້ ເຂົາເຫັນບໍ່ ອິນເດຍເຂົາພັນໆໆຈົນຮອດຫົວເຂົາ, ພັດມີຜືນດຽວ. ສະແດງວ່າສອງຜົວເມຍນີ້ນະ ເວລາຈະໄປໃສ ໄປພ້ອມກັນບໍ່ໄດ້, ບໍ່ມີຜ້ານຸ່ງ. ເມຍໄປ ຜົວບໍ່ໄດ້ໄປ, ຜົວໄປ ເມຍບໍ່ໄດ້ໄປ. ແຕ່ວ່າສະໄໝນັ້ນມີການປະກາດໃຫ້ຟັງທຳ, ແຕ່ວ່າມີສັດທາ ສອງຜົວເມຍນີ້ນະ, ເງິນຄຳກຳແກ້ວກໍບໍ່ມີ, ອາຫານຊິກິນແຕ່ລະມື້ກໍຍັງຍາກ, ກໍເລີຍມາຕົກລົງກັນ, ເຖົ້າເອີຍ ເຮັດຈັ່ງໃດນໍ? ໃນເມື່ອພະຜູ້ມີພະພາກເຈົ້ານີ້ນະ ກຳລັງຈະສະແດງທຳນີ້ນະ, ເອົາຈັ່ງຊີ້ເຖົ້າ, ເຈົ້າເປັນຜູ້ຊາຍໄປກາງຄືນກໍຈັ່ງຊີ້ ບໍ່ໜ້າກຽດປານໃດ. ຂ້ອຍເປັນຜູ້ຍິງນີ້ໄປກາງຄືນນີ້ບໍ່ຢາກຄັກເດ້, ໄປຜູ້ດຽວມາຜູ້ດຽວ. ສະໄໝກ່ອນຍ່າງໄປບໍ່ໄດ້ມີລົດ BM ຄືແມ່ອອກອັນຈິນຕະລານີ້ເນາະ, ແມ່ນບໍ່? ຍ່າງໄປເນາະ ມັນກະຄ່ຳໆມືດໆເນາະ, ມັນກະ ໂອ້ ເຂົາຊິວ່າເຮົາໄປຫາຫຼິ້ນຊູ້ພານບ່າວບໍ ຊີ້ນະ. ສະໄໝກ່ອນຜູ້ຍິງກໍບໍ່ຄ່ອຍໃຫ້ອອກເຮືອນເດ້, ກໍເລີຍຕົກລົງກັນ ເອົາຜົວກໍໄປຕອນກາງຄືນ ເມຍກໍໄປຕອນກາງເວັນ, ກາງເວັນເມຍກໍໄປ, ພໍກາງຄືນມັນກໍເປັນວາລະຜົວ, ບັດນີ້ຜົວກໍໄປ ກໍໄດ້ຜ້າຜືນໜຶ່ງແລ້ວກໍຕຸ້ມໄປ. ໄປກໍໄປນັ່ງຢູ່ທາງໜ້າເບິດລະ ຄົນມີສັດທາ. ຜູ້ຢູ່ນັ່ງທາງຫຼັງນີ້ບໍ່ຄ່ອຍມີສັດທາເດີແມ່ແກ້ວເດີ. ໝາຍເຖິງສະໄໝນັ້ນດອກນະ, ບໍ່ໄດ້ເວົ້າແມ່ແກ້ວນະ. ແມ່ແກ້ວສະດຸ້ງເລີຍ. ລາວກໍໄປນັ່ງຟັງເນາະ, ຟັງໄປຟັງມາ ພຸດທະເຈົ້າກໍເທດ. ອ້າວ ໂຕເຫຼື້ອມໃສແລ້ວບັດນີ້, ຢາກຖວາຍອີ່ຫຍັງຢ່າງໃດຢ່າງໜຶ່ງເດນໍບັດນີ້. ປົດຜ້າລົງມາ ພັບ ແມ່ນບໍ່? ເອ ຄັນສົມມຸດວ່າ ເມຍເຮົານີ້ ຖາມວ່າເອົາໄປໃສລະຜ້ານະ ມັນຊິບໍ່ຜິດກັນບໍ່ຢູ່ເຮືອນເຮົາ? ເມຍຂ້ອຍຊິເອົາຫຍັງນຸ່ງລະບັດນີ້? ຢ່າ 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 ວິທີມາຕັດຮອນ. ເຄີຍເປັນບໍ່ແບບນີ້? ວ່າຊິໃຫ້ ຊິໃຫ້ຢູ່ແລ້ວບໍ່ໃຫ້ຊ້ຳ. ເນາະ ຄວາມຂີ້ຖີ່ແລະຄອບງຳຢ່າເປັນໄປໄດ້ນະ. ເດິກໆມາ ເອົາອີກແລ້ວ ສັດທາມັນມາອີກແລ້ວ. ເບິ່ງ ມັນຄືວ່ານັ້ນແທ້ ພັບຜ້າອັນຕົວເອງພາດຢູ່ນີ້ນະ ພັບໆໆມາ ຊິຖວາຍ. ຄັນເມຍເຮົາຮ້າຍແທ້ຈັ່ງ ຢ່າ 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 ບໍ່ໃຫ້ ສອງລອບແລ້ວ. ແຕ່ວ່າກໍຄົນມັກຟັງທຳເນາະ ກໍຟັງໄປ ຟັງໄປ. ສະໄໝກ່ອນເຂົາຟັງທຳ ໄປຟັງອີ່ຫຼີອີ່ຫຼໍເດ້. ພະພຸດທະເຈົ້າເທດກໍເທດດົນ ພະອັນນີ້ກໍເທດ ບາງມື້ບາງຄືນຟັງຈົນສອດແຈ້ງກໍມີ. ອັນນີ້ລາວກໍຟັງໄປ ສັດທາມາອີກລອບນີ້ ຕາຍກໍໃຫ້ມັນຕາຍ ດ່າກໍໃຫ້ມັນດ່າ ສາມີອັນນີ້ນະ ວ່າຊັ້ນເດ. ພັບຮຽບຮ້ອຍແລ້ວ ຂໍພະອົງຈົ່ງຮັບຜ້າຂອງຂ້ານ້ອຍເຖີດ. ພະເຈົ້າກໍຮັບໄວ້. ຊິຕັງເມ ຊິຕັງເມ ລາວວ່າ ຊິຕັງເມ ຂ້ອຍຊະນະແລ້ວ ຂ້ອຍຊະນະແລ້ວ ລາວວ່າ ຂ້ອຍຊະນະແລ້ວ ຊະນະມັນຈົນໄດ້ ລາວວ່າ. ພະລາຊາເນາະ ຫວັງຢູ່ ຫ້ວຍ ໝໍນີ້ ຂ້ອຍເປັນພະລາຊາໄປຕໍ່ຕີເມືອງນີ້ເມືອງນັ້ນໄດ້ ຂ້ອຍກໍຍັງບໍ່ປະກາດເຮງຮ້າຍປານນີ້. ແມ່ນອີ່ຫຍັງມາປະກາດເຮງຮ້າຍປານນີ້ໝໍນີ້? ເອີ້ນເສນາອາມາດມາ ໄປຖາມເບິ່ງດູ ມຶງຊະນະອີ່ຫຍັງມັນ? ຂ້ອຍບໍ່ໄດ້ຊະນະຜູ້ອື່ນດອກ ຂ້ອຍຊະນະກິເລດໃນໃຈຂ້ອຍ. ຄວາມຂີ້ຖີ່ຂ້ອຍຕີກັບຂ້ອຍມາຕັ້ງແຕ່ຫົວຄ່ຳພຸ້ນ ລາວວ່າ. ຕອນນີ້ຂ້ອຍຊະນະແລ້ວ ລາວວ່າ. ອໍ ພະເຈົ້າປະເສນທີ່ໂກສົນເນາະ ຮູ້ວ່າອົງນີ້ເຫຼື້ອມໃສໃນຖານະອັນດຽວກັນ. ລາວຫັ້ນນະ ມີຜ້າຜືນດຽວລາວຍັງໃຫ້. ບາດເຮົາຫັ້ນນະ ຜ້າເຕັມຄັງຫຼວງຢູ່ ເຮົາຍັງເຮັດແບບນີ້ບໍ່ໄດ້ນະ ດຽວນີ້ນະ ລາວວ່າ. ຜ້າເຕັມຢູ່ຄັງຫຼວງຫັ້ນນະ. ເອົາແຫຼະ ໝໍນີ້ນີ້ເຫຼື້ອມໃສໃນຖານະອັນດຽວກັບເຮົາ ເຫຼື້ອມໃສໃນພະພຸດທະເຈົ້າຄືກັນ. ມອບຜ້າສາດົກລາຄາເປັນແສນ ແສນໜຶ່ງນີ້ມັນລາຄາຫຼາຍຮ້ອຍລ້ານບາດເດ້ ຄັນທຽບປັດຈຸບັນນີ້ນະ. ເອົາໄປໃຫ້ສະຫາຍຂອງເຮົາ ເອີ້ນວ່າສະຫາຍເລີຍ. ໂອ້ ບໍ່ກ້າໃຊ້ ເພິ່ນວ່າ ບໍ່ກ້າໃຊ້. ລາວບໍ່ກ້າໃຊ້ ຜ້າງາມໂພດ ຜ້າລາຄາແພງໂພດ. ໄປຖວາຍພະພຸດທະເຈົ້າອີກແມ່ນບໍ່? ມື້ໃໝ່ກໍໄປຖວາຍພະພຸດທະເຈົ້າ ເຮັດເປັນເພດານກຸຕິ. ອັນໜຶ່ງກໍປູພົມ. ພະລາຊາໄປເຝົ້າພະພຸດທະເຈົ້າ ໄປເຫັນ ຈື່ໄດ້ວ່າຜ້ານີ້ຕົວເອງພະລາຊະທານໃຫ້ຄົນທຸກຄົນນັ້ນ. ແມ່ນຜູ້ໃດກັນແນ່ເອົາຜ້າມາຖວາຍພະອົງ? ຈຸນເລກະສາດົກຫັ້ນເດ້. ເຈົ້ານີ້ເນາະ ເຮັດສິ່ງທີ່ຄົນອື່ນເຮັດໄດ້ຍາກເນາະ. ທຳມະດາຄົນໄດ້ຂອງຂະໜາດນີ້ມັນຕ້ອງຫວງແຫນນະ, ແຕ່ວ່າຄົນນີ້ສະຫຼະໄດ້ນະ. ໄອ້ເຮົານີ້ສະຫຼະກໍສະຫຼະຂອງທີ່ບໍ່ດີຫັ້ນແຫຼະໃຫ້ໝູ່ ແມ່ນບໍ່ ແມ່ນບໍ່? ທຳມະຊາດຂອງຄົນຂີ້ຖີ່ເນາະ. ອັນທີ່ຖິ້ມແລ້ວຍັງໃຫ້ເຮົານີ້ນະ, ແຕ່ເຂົານີ້ບໍ່ແມ່ນ ຂອງເລີດເກີນໃດກໍໃຫ້. ເອົາຜ້າມາມອບໃຫ້ຄູ່ໃໝ່ ເອົາ ເອົາໄປໃຊ້. ລາວກໍໃສ່ຄູ່ໜຶ່ງ ບໍ່ເອົາກ່ອນທີແລກອະ ຮັບມາປຶບກໍໃຫ້ພະພຸດ ຖວາຍພະສົງ ຖວາຍພະພຸດທະເຈົ້າ. ເພິ່ນກໍເພີ່ມຂຶ້ນ ເພີ່ມຂຶ້ນຈົນຮອດ 32 ຄູ່. ລາວກໍຄິດໃນໃຈວ່າ ເອີ ຄັນເຮົານີ້ບໍ່ເອົາໄວ້ໃຊ້ເລີຍນີ້ ພະລາຊາກໍຈະຫາເຮົາວ່າເຮົາເປັນແບບນີ້. ເອົາລະ ຂ້ອຍຊິມອບຖວາຍພະສົງ ຖວາຍພະເຈົ້າໝົດ ຊິເອົາໄວ້ສອງຄູ່ ຄູ່ໜຶ່ງຕົວເອງໃສ່ ຄູ່ໜຶ່ງໃຫ້ເມຍໃສ່. ພະລາຊາມອບບ້ານຊວຍໃຫ້ສີ່ໝູ່ບ້ານ ໃຫ້ເຈົ້າໄປເກັບຊວຍກິນເລີຍ. ຊ້າງ ມ້າ ງົວ ຄວາຍ ຢ່າງລະສີ່ ຢ່າງລະສີ່ເລີຍ ໃຫ້ລາວຫັ້ນນະ ຢ່າງລະສີ່. ຂ່າວກໍແຜ່ສະພັດໄປ ຈົນໄປຮອດພະພຸດທະເຈົ້າ. ພະພຸດທະເຈົ້າກໍເວົ້າໃຫ້ຟັງ ຖ້າຫາກວ່າທ້າວຈຸນເລກະສາດົກນີ້ ເອີ້ນຕາມຊື່ຂອງຜ້າທີ່ລາວເອົາໄປຖວາຍນັ້ນແຫຼະ ຫາກທ້າວອັນນີ້ນີ້ນະ ລາວໃຫ້ຕັ້ງແຕ່ຫົວຄ່ຳ ລາວກຳຈັດກິເລດລາວໄດ້ໄວຈັ່ງໃຫ້ ລາວຈະໄດ້ຢ່າງລະ 16 ໝູ່ບ້ານກໍ 16 ຕຳບົນ ຊ້າງ ມ້າ ງົວ ຄວາຍ ຢ່າງລະ 16 ພຸ້ນແຫຼະ. ແຕ່ເພາະເຫດທີ່ລາວບໍ່ສາມາດຕໍ່ສູ້ກັບຄວາມຂີ້ຖີ່ ລາວໃຫ້ບໍ່ໄດ້ຍ້ອນຄວາມຂີ້ຖີ່. ຄັນຫາກລາວໃຫ້ກາງເດິກ ລາວກໍຍັງໄດ້ຢ່າງລະແປດຈາກພະລາຊານີ້ນະ. ແຕ່ເພາະເຫດທີ່ລາວໃຫ້ບໍ່ໄດ້ອີກ ມັນປ່ອຍເວລາດົນໂພດ ຍັງເຮັດບຸນຫັ້ນນະ ເຮັດດົນເກີນໄປ ລາວກໍເລີຍໄດ້ຢ່າງລະສີ່. ແຕ່ກໍຍັງດີຢູ່ທີ່ລາວຍັງສາມາດຂົ່ມຄວາມຂີ້ຖີ່ລາວໃຫ້ໄດ້ ກາຍເປັນຄົນລວຍຂຶ້ນມາທັນທີເລີຍ. ເອົາລະ ບໍ່ລວຍເຮງ ບໍ່ລວຍເລີດລວຍເລີ ແຕ່ວ່າມີອັນຢູ່ອັນກິນຂຶ້ນມາທັນທີ ເປັນນາຍບ້ານສີ່ຕຳບົນຫັ້ນເລີຍ ເກັບຊວຍກິນບໍລິໂພກເນາະ. ນີ້ເຫັນບໍ່ນີ້ນະ ບາງທີນີ້ ຄົນເຂົາມີໜ້ອຍແຕ່ເຂົາເຮັດໄດ້ເນາະ. ບາງຄົນ ໂອ້ຍ ມີຫຼາຍໆ ຄືເສດຖີອີ່ຫຍັງ ເສດຖີຂີ້ຖີ່ຫັ້ນນະ ຈົນຕາຍລ້າໆ ພະລາຊາຂົນຊັບເຂົ້າຄັງຫຼວງລ້າໆ. ມີປະໂຫຍດຫຍັງບໍ່ຊັບແບບນີ້? ບໍ່ມີປະໂຫຍດ. ມີຫຼາຍກໍຊິມີປະໂຫຍດຫຍັງ? ຖາມວ່າແມ່ໝອນຢາກໄດ້ເງິນຢາກໄດ້ທອງມາ ຢາກໄດ້ມາເຮັດຫຍັງ? ແມ່ນ ແມ່ໝອນນີ້ເວົ້າພາດແລ້ວນີ້ນະ. ຢາກໄດ້ມາປະດັບບາລະມີກ່ອນເບື້ອງຕົ້ນ ຈະໄດ້ລ້ຽງດູຄອບຄົວ ອ້າຍເອື້ອຍນ້ອງໃຫ້ອີ່ມໜຳສຳລານຜາສຸກ. ຄົນໃຊ້ຄົນຕິດຕາມຕ້ອງມີຄວາມຜາສຸກ ແມ່ນບໍ່? ຕ້ອງເປັນນັ້ນໃດ໋. ອັນຕະລາຍນີ້ຈະຫາຍໄປບາງຢ່າງ ຂ້ອຍຈະໃຊ້ປ້ອງກັນອັນຕະລາຍ ພະລາຊາຂົ່ມຂູ່ຂ້ອຍບໍ່ໄດ້ ແບບໃດຂ້ອຍຈະເຮັດແບບນັ້ນ ໄຟຈະບໍ່ໄໝ້ ນ້ຳຈະບໍ່ຖ້ວມ ໂຈນຂະໂມຍຈະເອົາໄປບໍ່ໄດ້ ຂ້ອຍຈະເຮັດ. ແລະ ການບູຊາທັງຫຼາຍ ເຮັດບຸນອຸທິດໃຫ້ຄົນຕາຍບໍ ບູຊາລັດບໍ ມອບຊ່ວຍແກ່ພະລາຊາຫັ້ນບໍ ຍາດຕິພີ່ນ້ອງມາຫາບໍ ໄດ້ຕ້ອນຮັບແຂກບໍ ດ້ວຍຊັບສົມບັດທີ່ມີຢູ່ເປັນຕົ້ນນີ້ ຂ້ອຍຕ້ອງການເຮັດອັນນີ້ ບູຊາເທວະດານຳ ເຮັດບຸນອຸທິດເທວະດານຳ ແລະ ຂ້ອຍຕ້ອງການໄດ້ຊັບມາເພື່ອທີ່ຈະເຮັດໃຫ້ຂ້ອຍນີ້ໄດ້ໃຫ້ທານແກ່ທ່ານຜູ້ມີສິນ ໄດ້ບຳລຸງອຸປະຖາກທ່ານຜູ້ມີ. ຊັບສົມບັດທັງໝົດທີ່ຫາມາເພື່ອປະໂຫຍດແນວນີ້ ເພິ່ນວ່າ ຕົວເອງກໍອີ່ມໜຳສຳລານ ພໍ່ແມ່ພີ່ນ້ອງ ລູກເຕົ້າ ຂ້າທາດກຳມະກອນໄດ້ອີ່ມໜຳສຳລານ ອັນຕະລາຍກໍໄດ້ປ້ອງກັນ ພະລີກຳໄດ້ເຮັດ ການບູຊາໄດ້ເຮັດ ເຫັນບໍ່? ແລ້ວກໍໄດ້ບຳລຸງສຳ ເທົ່ານີ້ນະ ປະໂຫຍດຂອງຊັບສົມບັດນີ້ນະ ມີຫຼາຍປານໃດກໍເອົາໄປບໍ່ໄດ້ແມ່ໝອນ ປະໂຫຍດມັນຢູ່ແຕ່ບ່ອນດຽວນີ້ ແຕ່ຫຼາຍໆຄົນເຮັດບໍ່ໄດ້ ຈົນບໍ່ມີບ່ອນໄວ້ແລ້ວເງິນຫັ້ນນະ ຊັບສົມບັດຫັ້ນນະ ແຕ່ວ່າໃຫ້ຍາກ ໄປບົ່ງສົ້ງເສື້ອຕາຍເຕັມໝົດຫ້າຕູ້ ບາດຄົນຂີ້ທຸກຂີ້ຍາກ ເຂົາເຈົ້າເງິນເສື້ອຜ້າທີ່ບໍ່ມີອັນໜຶ່ງໃຫ້ເຂົາບໍ່ໄດ້. ເບິ່ງດູ ເບິ່ງຈິດໃຈຂອງພວກເຮົາແມ່ນຫຍັງ ແຖມດູໝິ່ນດູແຄນເຂົາຊ້ຳບາງຄົນເນາະ ແມ່ນບໍ່? ຂີ້ທຸກຂີ້ຍາກ ເຄື່ອງກໍເກົ່າໆໜຶ່ງ ຫາຊື້ໃໝ່ໄດ້ໄໝ ນຸ່ງໃໝ່ ທັງໆທີ່ເຮົາສະຫຼະໃຫ້ເຂົາຈັກສາມຕູ້ ມັນກໍຍັງບໍ່ໝົດຢູ່ ແມ່ນບໍ່? ແຕ່ເຮົາເຮັດບໍ່ໄດ້ ສຸດທ້າຍກໍເອົາໄປຖິ້ມ ຈຸດໄຟຖິ້ມຊື່ໆ ໃນເຄື່ອງຫັ້ນນະ. ແຕ່ເຮົາບໍ່ສະຫຼາດ ອາດຕະມາວ່າ ບໍ່ສະຫຼາດໃນການບໍລິຫານຊັບຂອງເຮົາ ທັງໆທີ່ສາມາດຜັນແປເປັນບຸນໄດ້ບັກຫຼາຍໆພຸ້ນນະ ແມ່ນບໍ່? ບໍ່ມີເດີຜູ້ຂົນຊັບໄປນຳຫັ້ນນະ ມີແຕ່ຂົນຊັບໂດຍວິທີການນີ້. ພະພຸດທະເຈົ້າກໍບອກວ່າ ສິ່ງໃດໃຫ້ໄປແລ້ວ ສິ່ງນັ້ນນຳອອກດີແລ້ວເດ້. ສິ່ງໃດບໍ່ໄດ້ໃຫ້ ບໍ່ໄດ້ຊື່ວ່ານຳອອກເລີຍ. ຕຽມນຳອອກຫຼືຍັງ? ຮະ? ຕຽມຫຼືຍັງ? ນຳອອກຫຼືຍັງ? ຄັນຍັງບໍ່ນຳອອກ ດຽວພໍ່ນ້ອຍເຈົ້າໄປຫາກິກໃໝ່ເລີຍ. ອ້າວ ຕາຍແລ້ວເຂົາກໍໄປຫາຜູ້ໃໝ່ຊັ້ນລະບໍ? ເຂົາຊິໄປຢູ່ນຳເປັນຊາກສົບ ກະດູກກອງກະດູກນີ້ ເຂົາຊິໄປຢູ່ເນາະ ແມ່ນບໍ່? ແມ່ຈິນດາລາເນາະ ແມ່ຈິນດາລາຄືກັນໃດ໋ ຕຽມໂລດໃດ໋. ເພິ່ນຟ້າວໃຊ້ຟ້າວໄປທ່ຽວຢູໂຣບຕະຫຼອດນີ້ ແມ່ນລະບໍ່ຈັກນີ້ນະ. ແຕ່ອັນນີ້ບໍ່ຊື່ວ່ານຳອອກເດີ ອັນນີ້ເດີ ບໍ່ຊື່ວ່ານຳອອກ ເພາະບໍ່ໄດ້ໃຫ້ ບໍ່ຊື່ວ່າ ສິ່ງໃດໄດ້ໃຫ້ເທົ່ານັ້ນນຳອອກ. ແຕ່ກໍຕ້ອງເຂົ້າໃຈໄປນີ້ວ່າ ໃຫ້ຄົນສິນໜ້ອຍນຳອອກ ສູງມັນກໍຄື ແຕ່ວ່າປະໂຫຍດໄດ້ເຂົາໄດ້ບໍ່? ປະໂຫຍດເຂົາໄດ້ ນັ້ນກໍຄວນໃຫ້ຄືກັນ. ໃຫ້ຜູ້ໃດກໍໃຫ້ ຊື່ວ່ານຳອອກ ໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ເຕົ້າ ໃຫ້ຂ້າທາດກຳມະກອນຄົນຮັບໃຊ້. ບໍ່ແມ່ນຈ້າງເຂົາມາເຮັດວຽກໃຫ້ ບໍ່ແມ່ນແນວນັ້ນເດ້. ໝາຍຄວາມວ່າເຮົາໃຫ້ເຂົາດ້ວຍເຈດຕະນາທີ່ສະຫຼະຫັ້ນນະ ມັນເປັນສິ່ງທີ່ ຄັນຊັ້ນພວກເຮົາກໍຕ້ອງເຮັດເນາະ ຕ້ອງເຮັດແລ້ວເດ້ ອາດຕະມາວ່າເດ້ ໜ້ອຍຫຼາຍກໍເຮັດເນາະ. ອ້າວ ກັບມາ ກັບມາ ມາເບິ່ງບາດນີ້ ຄຳວ່າມີມົນທິນຄືຄວາມຂີ້ຖີ່ອັນພົ້ນໄປແລ້ວ. ວິຄະຕະມັດເສເຣນະເຈຕະສາ ອະຄາລັງ ອັດຊາວະສາມິ ເຮົາເປັນຜູ້ປາສະຈາກມົນທິນຄືຄວາມຂີ້ຖີ່ຢູ່ຄອງເຮືອນ. ມົນທິນຄືຄວາມຂີ້ຖີ່ ໝາຍເຖິງເຄື່ອງເສົ້າໝອງ ໄອ້ມົນທິນນີ້ນະ ຄວາມທີ່ບໍ່ຢາກໃຫ້ຂອງຂອງຕົວເອງນີ້ໄປເປັນສາທາລະນະແກ່ຄົນອື່ນ ເອີ້ນວ່າຂີ້ຖີ່. ບໍ່ຢາກໃຫ້ຂອງຂອງຕົວເອງເປັນສາທາລະນະແກ່ຄົນອື່ນເນາະ ເພາະກະທຳຄວາມມົວໝອງແກ່ຈິດຢູ່ຄອງເຮືອນ ເຮັດໃຫ້ຈິດໃຈມົວໝອງ ເພິ່ນວ່າ ເປັນພໍ່ເຈົ້າເຮືອນ ເປັນແມ່ເຈົ້າເຮືອນ ກໍຈິດໃຈມົວໝອງ ຄັນຖືກຄວາມຂີ້ຖີ່ຄອບງຳ. ຄວາມວ່າ ເປັນຜູ້ຢູ່ຄອງເຮືອນຢ່າງມີຈິດປາສະຈາກຄວາມຂີ້ຖີ່ໃນສົມບັດທັງຫຼາຍ. ຄວາມຂີ້ຖີ່ມີຈັກຢ່າງເກາະ ແມ່ໝອນ? ແມ່ໝອນ ຄວາມຂີ້ຖີ່ມີຈັກຢ່າງ? ມີຈັກຢ່າງ? ອ້ຍ ເຫັນອັນວົງກົມນີ້ຫ້າ ແລ້ວເວົ້າຫ້າຊື່ບໍ່ຈັກ. ຄວາມຄິດທີ່ອາວາດ ຄວາມຄິດທີ່ຕະ ຕະກູນ ຄວາມຄິດທີ່ລາບ ຄວາມຄິດທີ່ວັນນະ ຄວາມຄິດທີ່ທຳ. ພະເຈົ້າບອກວ່າ ພິກຂຸທັງຫຼາຍ ຄວາມຂີ້ຖີ່ຫ້າປະການນີ້ແຫຼະ. ຫ້າປະການມີຫຍັງແດ່? ໜຶ່ງ ຄວາມຂີ້ຖີ່ອາວາດ, ສອງ ຄວາມຂີ້ຖີ່ຕະກູນ, ສາມ ຄວາມຂີ້ຖີ່ລາບ, ສີ່ ຄວາມຂີ້ຖີ່ວັນນະ, ຫ້າ ຄວາມຂີ້ຖີ່ທຳ. ພິກຂຸທັງຫຼາຍ ໃນບັນດາຄວາມຂີ້ຖີ່ຫ້າປະການນັ້ນ ຄວາມຂີ້ຖີ່ທຳມະຊົ່ວຊ້າຕ່ຳຊາມທີ່ສຸດ. ຢ້ານແຕ່ໝູ່ໄດ້ຟັງທຳ ໄດ້ເຂົ້າໃຈທຳມະ ໄດ້ຮູ້ແຈ້ງຫຼາຍກວ່າຕົນ. ນີ້ເອີ້ນວ່າຄວາມຂີ້ຖີ່ທຳ ຊົ່ວຊ້າຕ່ຳຊາມທີ່ສຸດ. ຂີ້ຖີ່ອາວາດຄືທີ່ຢູ່ ແມ່ນແປມ ຢ້ານແຕ່ໝູ່ໄດ້ມາຢູ່ບ່ອນຢູ່ຕົວເອງ. ຄັນເປັນພະກໍຢ້ານແຕ່ໝູ່ມາຢູ່ວັດຕົວເອງ ຢູ່ກຸຕິວິຫານຕົວເອງ ຊີ້ເນາະ. ຄວາມຂີ້ຖີ່ຕະກູນນີ້ລະ ຢ້ານແຕ່ຕະກູນນີ້ ອຸປະຖາກຂອງຕົວເອງນີ້ໄປອຸປະຖາກຜູ້ອື່ນ, ຢ້ານແຕ່ພີ່ນ້ອງຕົວເອງນີ້ໄປເຮັດດີຄົນອື່ນ. ອັນນີ້ຂີ້ຖີ່ຕະກູນ. ຂີ້ຖີ່ລາບກໍຄືນີ້ແຫຼະ ເຂົ້າປາອາຫານຫວານຄາວ ວັດຖຸເຂົ້າຂອງ ເອີ້ນວ່າລາບ. ຂີ້ຖີ່ວັນນະຄືບໍ່ຢາກສັນລະເສີນໝູ່. ປ້າ ແມ່ໝອນຈັ່ງແມ່ນຄົນສະຫຼາດເນາະ ເຂົ້າໃຈທຳມະເອົາແທ້ເອົາວ່າເນາະ ແມ່ໝອນເນາະ. ເອີຍ ເພິ່ນວ່າ ບໍ່ຢາກສັນລະເສີນແມ່ໝອນຫັ້ນນະ. ໂອ້ ຄູບາອາຈານຄົນນັ້ນເພິ່ນມີສິນມີທຳເນາະ. ອຸ້ຍ ແນ ແບບນີ້ ບໍ່ຢາກສັນລະເສີນໝູ່ນະ. ສ່ວນຂີ້ຖີ່ທຳກໍຄືເວົ້າໃຫ້ຟັງມື້ກີ້ນີ້ແຫຼະ ບໍ່ຢາກໃຫ້ໝູ່ໄດ້ຟັງທຳ. ເຖິງວ່າຕົວເອງສອນກະບໍ່ຍອມສອນໃຫ້ໝົດໃຫ້ສ້ຽງ, ປົກປິດສ້ອນເລ້ນໃຫ້ມີເງື່ອນມີງຳເອົາໄວ້ ຢ້ານໝູ່ເຂົ້າໃຈສ່ຳຕົນ ຫຼື ຫຼາຍກວ່າຕົນ. ແນວຂີ້ຖີ່ທຳ. ອັນນີ້ນີ້ ພະອະລະຫັນບໍ່ມີແລ້ວພວກນີ້, ຂໍອະໄພ ພະໂສດາບັນບໍ່ມີແລ້ວພວກນີ້, ບໍ່ມີຄວາມຂີ້ຖີ່ເຫຼົ່ານີ້ແຫຼະ. ເປັນໄປບໍ່ໄດ້ດອກທີ່ພະໂສດາບັນບໍ່ຢາກໃຫ້ເຮົາເຂົ້າໃຈທຳມະນີ້ ບໍ່ມີ. ຂີ້ຖີ່ບໍ່ມີແລ້ວເນາະ. ພະພຸດທະເຈົ້າຕັດອີກວ່າ ພິກຂຸທັງຫຼາຍ, ບຸກຄົນລະທຳຫ້າປະການນີ້ບໍ່ໄດ້ ກໍບໍ່ແມ່ນຖານະທີ່ຈະບັນລຸປະຖົມມະຊານ, ທຸຕິຍະຊານ, ຕະຕິຍະຊານ, ຈະຕຸດຖະຊານ ແລະ ປັນຈະມະຊານ. ແຕ່ວ່າໃນພະສູດເວົ້າແຄ່ຈະຕຸດຖະຊານເນາະ. ບໍ່ແມ່ນຖານະ, ບໍ່ແມ່ນໂອກາດທີ່ຈະບັນລຸເປັນພະໂສດາບັນ, ສະກະທາຄາມີ, ອະນາຄາມີ ຫຼື ອະລະຫັນໄດ້ດອກ. ຄັນຄວາມຂີ້ຖີ່ຍັງມີຢູ່ນີ້, ບໍ່ລະຄວາມຂີ້ຖີ່ນີ້, ຫ່າງຊັ້ນໂສດາບັນຫຼາຍ, ບໍ່ສາມາດດອກ. ແຕ່ຈະໄປຈະເລີນຊານກໍຈະເລີນບໍ່ໄດ້ ຄັນບໍ່ລະຄວາມຂີ້ຖີ່ນີ້ນະ. ໂອ້ ສະແດງວ່າມັນເປັນມົນທິນເຕີບເນາະ ແມ່ໝອນເນາະ, ມັນເປັນມົນທິນ ເຮັດໃຫ້ເສົ້າໝອງ. ອ້າວ ມາຕໍ່ ອັນໃດ? ຂໍ້ທີໜຶ່ງ ຂີ້ຖີ່ອາວາດ ແປວ່າຂີ້ຖີ່ທີ່ຢູ່ອາໄສ, ບໍ່ຢາກໃຫ້ໝູ່ມາອາໄສຢູ່ທີ່ຢູ່ຕົວເອງ, ໝູ່ມາແລ້ວກໍຢາກໃຫ້ໝູ່ໜີໄວໆ ຈັ່ງຊີ້. ນີ້ເອີ້ນວ່າຂີ້ຖີ່ອາວາດ, ຂີ້ຖີ່ຢູ່. ຂີ້ຖີ່ຕະກູນ, ຕະກູນມີສອງຕະກູນ, ຕະກູນຍາດພີ່ນ້ອງ ແລະ ຕະກູນອຸປະຖາກ. ຄັນເປັນພະນະ ບໍ່ຢາກໃຫ້ຍາດໂຍມ ລູກສິດລູກຫາຂອງຕົວເອງນີ້ນະ ໄປເຮັດດີກັບຄູບາອາຈານອົງອື່ນ, ເອີ້ນວ່າຂີ້ຖີ່ຕະກູນອຸປະຖາກ. ບໍ່ຢາກໃຫ້ຍາດພີ່ນ້ອງຂອງຕົວເອງນີ້ໄປເຮັດດີກັບຄົນອື່ນ, ນີ້ເອີ້ນວ່າຂີ້ຖີ່ຕະກູນຍາດ, ຍາດໂຍມຄືກັນເດ້. ພີ່ນ້ອງຂອງຕົວເອງໄປເຮັດບຸນໃຫ້ທານກັບຄູບາອາຈານອື່ນ, ໂອ້ຍ ກໍຈະທານແຮງທານຮ້າຍຫຼາຍດູ, ເບິ່ງແດ່ແມ່ ອັນພໍ່ແມ່ ອັນອ້າຍນ້ອງຕົວເອງນີ້ນະ, ທັງໆທີ່ເງິນກໍເຂົາຫາ ແມ່ນບໍ່ແມ່ແປມເນາະ? ເງິນກໍເຂົາຫາ ແຕ່ຢາກໃຫ້ເຂົາເຮັດແຕ່ກັບຕົວເອງນີ້, ເຂົາໄປເຮັດກັບຄົນອື່ນກໍບໍ່ຢາກໃຫ້ໄປຈັກດີ້ຊີ້ນະ. ອັນນີ້ເອີ້ນວ່າຂີ້ຖີ່ຕະກູນ. ຂີ້ຖີ່ລາບກໍຄືວັດຖຸເຂົ້າຂອງ ເອົາຈິນດາລາ ບໍ່ຢາກໃຫ້ວັດຖຸເຂົ້າຂອງຂອງຕົວເອງແກ່ຄົນອື່ນ, ເງິນຄຳກຳແກ້ວ ຜ້າຜ່ອນທອນສະບາຍ ເຂົ້າປາອາຫານຕ່າງໆນັ້ນແຫຼະ. ວັນນະຄືສັນລະເສີນ, ບໍ່ຢາກສັນລະເສີນຄົນອື່ນ, ກ່າວຄຳສັນລະເສີນຄົນອື່ນບໍ່ໄດ້. ສຸດທ້າຍເດລະ ບໍ່ຢາກໃຫ້ຄົນອື່ນເຂົ້າໃຈທຳມະ, ບໍ່ຢາກໃຫ້ເຂົາໄດ້ຟັງທຳ. ມີບໍ່ ຄູບາອາຈານບໍ່ຢາກໃຫ້ລູກສິດໄປຟັງທຳນຳຄົນອື່ນ ມີບໍ່? ມີ. ຢ້ານເຂົ້າໃຈທຳມະ, ເຈົ້າໄປແລ້ວຂ້ອຍບລັອກເຈົ້າໂລດ ລາວວ່າ. ມີບໍ່ຜູ້ຖືກບລັອກເຟສ? ສູບອກຫຼາຍນີ້ບໍ? ໂອ້ ອາດຕະມາວ່າຕ້ອງມີລະ ອາດຕະມາວ່າ ໄປຫາລາວຫຍັງ ອາຈານແຊມນະ ໄປຮຽນເຮັດຫຍັງອະພິທຳນະ ບອກເລີຍເຈົ້ານີ້. ໂອ້ຍ ກໍປານນັ້ນເດ້ ຄົນກໍໄດ້. ບໍ່ແມ່ນແມ່ໝອນກໍຖືກບລັອກແລ້ວບໍ່ຈັກ. ເຄີຍມີແມ່ອອກໜຶ່ງເພິ່ນມາເວົ້າໃຫ້ຟັງ ດຽວນີ້ເຂົາໄດ້ຖືກບລັອກແລ້ວວ່າຊັ້ນ. ເປັນຫຍັງລະ? ມາຮຽນອະພິທຳນຳອາຈານແຊມວ່າຊັ້ນ. ເນາະ ອາດຈະມີເຫດຜົນອື່ນເນາະ. ບໍ່ແມ່ນ ບໍ່ແມ່ນ ສະແດງວ່າບາງຄົນເວົ້າບໍ່ດີເນາະ. ໂອ້ຍ ປາກຈັດເລີຍ ບາງຄົນນີ້ບໍ່ຢາກອັນນັ້ນເລີຍ ບລັອກຊະກໍມີ. ແຕ່ຜູ້ທາງຫຼັງບອກວ່າແມ່ນແລ້ວ ລາວວ່າ ທາງຫຼັງໃດບໍ່ແມ່ນເດີ ແຕ່ວ່າຜູ້ຍິ້ມຢູ່ຫັ້ນແຫຼະ ແມ່ນເລີຍລາວວ່າ. ຄູບາອາຈານສົ່ງຂໍ້ຄວາມມາຮ້າຍເລີຍອັນນີ້ ໃຫ້ເລີຍ. ໄປເຮັດອີ່ຫຍັງອະພິທຳພຸ້ນນະ ບໍ່ຖືກບໍ່ຕ້ອງ ເປັນມິດສາທິດຖິ ອາຈານເພິ່ນບໍ່ໃຫ້ຮຽນ. ບລັອກຊະ ແລ້ວຈ້ອຍ. ບໍ່ເວົ້າຊື່ເພິ່ນນະ ເພິ່ນຊິຍິ້ມດອກ ດຽວໄປຜູ້ໃດຍິ້ມແລ້ວຜູ້ນັ້ນແຫຼະ. ບາງເທື່ອກໍເປັນຈັ່ງຊີ້ເນາະ ເທື່ອກໍເປັນຈັ່ງຊີ້ ກໍມີຫຼາຍກໍລະນີຄືອັນແມ່ພົມເພິ່ນເວົ້ານັ້ນແຫຼະ. ແຕ່ວ່າອັນນີ້ກໍເປັນສ່ວນໜຶ່ງ ສ່ວນໜຶ່ງ. ເຄີຍມີແມ່ອອກຜູ້ໜຶ່ງເນາະ ແມ່ອອກຜູ້ໜຶ່ງ ແລ້ວເພິ່ນມາຫາອາດຕະມາ ອາຈານນັ້ນກໍເວົ້າໃຫ້ເລີຍ ເຈົ້າບໍ່ແມ່ນລູກສິດຂ້ອຍແລ້ວ ບັດແຕ່ນີ້ຕໍ່ໄປນະ ລາວວ່າ ນັບແຕ່ນີ້ຕໍ່ໄປເຈົ້າບໍ່ແມ່ນລູກສິດຂ້ອຍ ໄປ ໄປໃສກໍໄປ ບໍ່ຕ້ອງມາຫາຂ້ອຍອີກ ລາວວ່າ. ລູກສິດລາວໄປຫາອົງອື່ນ ໄປຟັງທຳອົງອື່ນ ລາວຕັດຫາງປ່ອຍວັດເລີຍ. ດີອັນນີ້ເນາະ ດີ ອັນນີ້ສະແດງວ່າດີ ຄູບາອາຈານແບບນີ້. ແຕ່ວ່າບາງອົງບໍ່ແມ່ນ ອັນນີ້ເຈີກັບໂຕເລີຍອັນນີ້. ແມ່ອອກເພິ່ນກໍເວົ້າໃຫ້ຟັງ ໂອ້ ອາຈານ ອາຈານນັ້ນເພິ່ນຄື ຂ້ານ້ອຍກໍອຸດສ່າອຸປະຖາກມາຕັ້ງດິບຕັ້ງດີ ເພິ່ນເປັນຈັ່ງໃດລະ? ແທ້ ເພິ່ນຮ້າຍຂ້ານ້ອຍແລ້ວ ເອົາຂ້ານ້ອຍອອກຈາກກຸ່ມເລີຍ ບອກວ່າຂ້ານ້ອຍບໍ່ແມ່ນລູກສິດເພິ່ນອີກຕໍ່ໄປບັດນີ້ນະ. ໂອ້ ໄປຮັບໄປສົ່ງອາດຕະມາປະມານນັ້ນສາມສີ່ເທື່ອນີ້ແຫຼະເນາະ ບໍ່ຜ່ານເພິ່ນ ບໍ່ຜ່ານເພິ່ນ. ຄືບໍ່ໄປຜ່ານເພິ່ນກ່ອນ ປະມານນັ້ນ ຂ້ານ້ອຍຊິໄປສົ່ງອາຈານອົງນີ້ໄດ້ບໍ່ ຄູບາອົງນັ້ນໄດ້ບໍ່ ບໍ່ຜ່ານເພິ່ນ ເພິ່ນຕັດຫາງປ່ອຍວັດເລີຍ. ໂອ້ ໂທ້ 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 ແບບນີ້ກໍມີ. ອັນນີ້ອາດຈະບໍ່ແມ່ນຢູ່ນີ້ເດີ ອັນນີ້ນະບໍ່ແມ່ນຢູ່ນີ້ເດີ ແຕ່ວ່າເຈີກັບຕົວເອງອັນນີ້ນັ້ນເນາະ ເຖິງຂັ້ນນັ້ນອີ່ຫຼີເດ້. ບາງເທື່ອນີ້ເພິ່ນກໍອາດຈະລືມຕອນນັ້ນນະ ໃສ່ໃຈບໍ່ທັນ ກໍເລີຍເວົ້າດ້ວຍຄວາມຢາກຮ້າຍໄປເນາະ. ແຕ່ມາຄິດຄືນຫຼັງກໍຊິຄຽດ ຄິດຄຽດໃຫ້ຕົວເອງດອກວ່າ ບໍ່ຄວນເວົ້າແບບນັ້ນເລີຍ. ຄືຊິບໍ່ແມ່ນແມ່ຈິນດາລາ ແມ່ແປມດອກເດີ ອັນນີ້ເວົ້າຕັ້ງແຕ່ກ່ອນໜ້າພຸ້ນດອກ ກ່ອນໜ້າພຸ້ນດົນເຕີບແລ້ວ. ບໍ່ແມ່ນສອງສາມມື້ນີ້ໃດ. ອັນນີ້ບໍ່ກ່ຽວກັບອະພິທຳໃດ ບໍ່ກ່ຽວກັບກຸ່ມອະພິທຳ ອັນທີ່ເວົ້າມານີ້ນະ. ຮະ? ເອົ້າ ແຫຼະບາດນີ້ ເອົ້າ ບໍ່ແມ່ນນະ ບໍ່ໄດ້ເວົ້າກ່ຽວກັບຫ້ອງນີ້ນະ ເວົ້າຕັ້ງແຕ່ອະດີດພຸ້ນນະ. ເປັນຫຍັງດອກ ເຂົາຢາກລອງໃຈວ່າ ເບິ່ງດູ ຄັນເຮັດແບບນີ້ນີ້ ເພິ່ນຊິເປັນແນວໃດ? ໄປຮຽນອະພິທຳນີ້ ຊິທຳໃຈໄດ້ແທ້ບໍ່? ອາດຈະເປັນແບບນີ້ກໍໄດ້ເດ້ເນາະ. ລອງເບິ່ງດູ ໄປຮຽນອະພິທຳມານີ້ ຕະບະຊິແຕກບໍ່? ເຂົາຊິວ່າຊີ້ນະ. ຮຽນກັບປະຕິບັດມັນຄົນລະເລື່ອງເດ້ເນາະ. ຮຽນນີ້ຮຽນໃຫ້ຮູ້ ແຕ່ວ່າຈະເອົາໄປໃຊ້ໄດ້ແທ້ບໍ່ ອີກເລື່ອງໜຶ່ງ. ບໍ່ ອັນນີ້ມັນມີເຄສຫຼາຍເຄສເດ້ ແຕ່ສະໄໝພຸດທະການກໍມີ. ເຫັນບໍ່ ອາດຕະມາເລົ່າໃຫ້ຟັງມື້ນັ້ນນະ ປາຕິກາຊີວົກ ແຄ່ອຸບາສິກາ ອຸບາສິກາໂຍມອຸປະຖາກ ນິມົນພະພຸດທະເຈົ້າມາສັນຢູ່ເຮືອນ ຟັງທຳຊື່ໆ ລຸກມາດ່າເລີຍ ເຫັນບໍ່? ດ່າເລີຍໃດ໋. ນາງອຸບາສິການີ້ອຸປະຖາກມາຕັ້ງແຕ່ດົນແຕ່ນານ ຮັກຄືລູກແທ້ໆນີ້ ຮັກປາຕິກາຊີວົກ. ໄດ້ຍິນຄົນຊາຄົນລືຊື່ສຽງພະພຸດທະເຈົ້າ ກໍຢາກໄປຟັງທຳ ໄປຂໍລາວກໍບໍ່ໃຫ້ໄປ. ພໍບໍ່ໃຫ້ໄປ ລາວກໍໃຫ້ລູກໄປນິມົນມາເຮືອນເລີຍ. ພໍນິມົນມາເຮືອນ ສັນແລ້ວ ພະພຸດ ພຸດທະເຈົ້າສັນແລ້ວສະແດງທຳ ລາວກໍນັ່ງຟັງທຳ ລຸກຂຶ້ນມາຊີ້ໜ້າດ່າລາວເລີຍ ອີກາລາກິນີ ຂໍອະໄພເດີ ເວົ້າຄຳຫຍາບໆພຸ້ນນະ ມຶງໜີໄປຊະ ມຶງໄປອຸປະຖາກພະສະມະນະໂຄດົມແມ່ນແລ້ວຊະ ບໍ່ຕ້ອງມາຫາກູອີກ ຂາດການເຮົາຕັ້ງແຕ່ມື້ນີ້ເປັນຕົ້ນໄປ. ອຸປະຖາກມາເປັນ 10 ປີແມ່ນບໍ່? ແຕ່ດ້ວຍຄວາມຫວງແຫນນະ ຄວາມຂີ້ຖີ່ ບໍ່ຢາກໃຫ້ເຂົາໄດ້ຟັງທຳ ກໍເອີ້ນວ່າຂີ້ຖີ່ທຳເນາະ. ບໍ່ຢາກໃຫ້ຄົນຂອງຕົວເອງໄປຫາຜູ້ອື່ນ ເອີ້ນວ່າຂີ້ຖີ່ ຂີ້ຖີ່ຕະກູນ. ອັນນີ້ບໍ່ໄດ້ເວົ້າສະເພາະພະເດ້ ໂຍມກໍເປັນຄືກັນ. ແມ່ອອກຜູ້ລາງຄົນມາເວົ້າສູ່ຟັງເດ້ ອາຈານ ນ້ອງຂ້ານ້ອຍຜູ້ນີ້ຜູ້ນັ້ນນະ ກະເວົ້າໃຫ້ແຕ່ຂ້ານ້ອຍວ່າ ກະເບິ່ງໝູ່ເບິ່ງພີ່ນ້ອງຕົວເອງໄດ້ແມ້ ມີແຕ່ວ່າໄປວັດໄປວາ ມີແຕ່ໄປໃຫ້ທານ ໃຫ້ອີ່ຫຍັງຕັ້ງຫຼວງຫຼາຍພາຍມາກແບບນັ້ນ. ແບບນີ້ກໍມີເນາະ. ຍາດໂຍມນີ້ກໍມີກໍ ບາງເທື່ອກໍເວົ້າຫຍອກກັນເນາະ ບາດໄປນຳຜູ້ນັ້ນລະໄປເນາະ ບາດໄປນຳຂ້ອຍລະບໍ່ໄປເນາະ ແມ່ນບໍ່? ອັນນີ້ກໍມີໄດ໋. ກໍຂໍໃຫ້ຮູ້ເຖີວ່າມັນບໍ່ແມ່ນແນວດີ. ຄັນເກີດຂຶ້ນກັບເຮົາດີບໍ່? ເກີດຂຶ້ນກັບຜູ້ອື່ນດີບໍ່? ເອົາ ບໍ່ດີວ່າຜູ້ອື່ນພຸ້ນນະ. ຜູ້ໃດກໍບໍ່ດີ. ທຳມະຊາດນີ້ເອີ້ນວ່າທຳມະຊາດຂີ້ຖີ່ເນາະ. ມາຕໍ່ເດີ ຕໍ່ແລ້ວເນາະ. ມຸດຕະຈາໂຄ ບາດນີ້ ເປັນຜູ້ສະຫຼະໄດ້ບໍ່ຕິດຂັດ ສະຫຼະໄດ້ພົ້ນຫັ້ນນະ ບໍ່ມີຈິດຕາມຜູກພັນໃນວັດຖຸທີ່ໄດ້ສະຫຼະໄປແລ້ວນັ້ນ ໂດຍກ່ຽວກັບເກີດຄວາມເສຍດາຍຂຶ້ນມາໃນພາຍຫຼັງເປັນຕົ້ນ. ໃຫ້ພວກເຮົາໃຫ້ໄປແລ້ວເປັນໃດ? ພວກເຮົາໃຫ້ ແໜມວ່າ ອັນໃຫ້ ເຫັນບໍ່? ບໍ່ເປັນລະເນາະ. ສະແດງວ່ານີ້ມີແທ້ແມ່ນບໍ່? ອຸດສ່າຕັ້ງໃຈເຮັດ ບໍ່ສັ່ນໃຫ້ເສີຍເພິ່ນວ່າ. ມັນເປັນເນາະ ມັນເປັນແບບນີ້ບໍ່ແມ່ອອກ? ໃສ່ໃຫ້ຂ້ານ້ອຍເດ້ ຄັນບໍ່ໃສ່ໃຫ້ຂ້ານ້ອຍ ຂ້ານ້ອຍບໍ່ຖວາຍເດ້ ພຸ້ນນະ ເພິ່ນຂູ່ໄວ້ພ້ອມບາງຄົນນະ. ແທ້ທີ່ຈິງແລ້ວກະ ຄັນເຮົາໃຫ້ແລ້ວເນາະ ເພິ່ນກະສິດທິຂອງເພິ່ນເນາະ. ແຕ່ວ່າຄືວ່າແຫຼະ ພວກເຮົາເປັນຄົນທີ່ປະເພດແບບວ່າ ຮັກຄູບາອາຈານອົງໃດ ກໍຢາກໃຫ້ເພິ່ນຜູ້ນັ້ນໄດ້ໃຊ້ສອຍຂອງເຮົາ ຄັນເພິ່ນບໍ່ໃຊ້ສອຍໃຫ້ກໍຄືບໍ່ຄັກໃຈ. ແທ້ທີ່ຈິງແລ້ວກະເພິ່ນໃຊ້ກໍດີ ບໍ່ໃຊ້ເຮົາກໍໄດ້ບຸນແລ້ວ ເພາະເຈດຕະນາເຮົາສົມບູນແລ້ວ. ແຕ່ເຮົາຍັງມີຈິດໃຈຜູກຢູ່ ເຫັນບໍ່? ເພິ່ນໄປວັດຍາມໃດ ອັນນີ້ກໍຂອງຂ້ອຍເຮັດເດ້ ອັນນັ້ນກໍຂອງຂ້ານ້ອຍເຮັດເດ້ ອັນນີ້ຂ້ານ້ອຍເອົາມາຖວາຍເດ້ ນີ້ນະເນາະ. ມັນຍັງຂ້ານ້ອຍ ຂ້ານ້ອຍຢູ່ນະດຽວນີ້ນະ. ນີ້ໆ ແມ່ພົມນີ້ເພິ່ນຄິດດີເດ້. ຮະ? ບໍ່ ສົມມຸດເຮົາເອົາອັນນີ້ໄປຖວາຍຄູບາອາຈານ ໂອ້ ງວດນີ້ເພິ່ນບໍ່ສັນ ສະແດງວ່າອັນນີ້ບໍ່ຖືກທາດເພິ່ນເດ້. ກໍເອົາແນວໃໝ່ທີ່ເພິ່ນເປັນຕາ ເພິ່ນມັກສັນໜ້ອຍໜຶ່ງ ເອົາໄປ ແບບນີ້ດີກ່ອນ ເພິ່ນວ່າ. ນີ້ເຄີຍມີເລື່ອງລາວເກີດຂຶ້ນແດ່ອີກແລ້ວ ມັນຊິໄປຮອດໃສບໍ່ລະບັດນີ້? ມີເລື່ອງລາວໜຶ່ງເກີດຂຶ້ນໃນສະໄໝກ່ອນເນາະ ມີສອງສາມີພັນລະຍາອີກແຫຼະ ນີ້ກໍໄດ້ ມີສັດທາດີໆ ແມ່ພົມເອີຍ ແຕ່ວ່າທຸກຍາກ. ຄົນສ່ວນຫຼາຍລະມີສັດທາລະເປັນຄົນທຸກຍາກໂດຍສ່ວນຫຼາຍ ບໍ່ຄ່ອຍມີຊັບ ຄົນມີສັດທາ. ຄົນມີຊັບພັດບໍ່ຄ່ອຍມີສັດທາເນາະ. ແຕ່ວ່າມີບໍ່ລະ ຄົນມີຊັບແລະມີສັດທາບໍ່? ມີ ແຕ່ວ່າໜ້ອຍ. ສອງສາມີພັນລະຍາເນີ້ຍ ເພິ່ນກະເຮັດອາຫານໄປຖວາຍຍາຄູຊຸມື້ຊຸມື້ເນາະ. ມື້ໜຶ່ງກະເຮັດອາຫານໄປ ກະຊອມເບິ່ງເດ້ ຊອມເບິ່ງແມ່ພົມ ສັນບໍ່ນໍ? ໂອ້ຍ ບໍ່ສັນ. ມາລົມກັນ ບໍ່ຄຽດ ບໍ່ຄຽດ ບໍ່ໃຫ້ໃຈມັນຂຸ່ນມົວ ສະຫຼະເລີຍເດ້. ໂອ້ ຄູບາອາຈານເພິ່ນຄືບໍ່ສັນຂອງເຮົາເນາະ ແມ່ນເພິ່ນບໍ່ມັກບໍ? ເພິ່ນກໍວ່າແລ້ວ ເມຍກໍ ໂອ້ຍ ເຖົ້າເອີຍ ກໍຂອງເຮົາບໍ່ດີເດ້ ອາຫານເຮົາບໍ່ແມ່ນອາຫານປານີດ ເພິ່ນກໍເລືອກສັນແຕ່ເອົາຂອງທີ່ປານີດ ຂອງຖືກໂລກເພິ່ນ ວ່າຊັ້ນ. ສະໄໝກ່ອນເຂົານິຍົມຫຍັງ? ນົມສົດ, ນົມຕົ້ມ, ເນີຍໃສ, ເນີຍຂຸ້ນ, ຍອດເນີຍໃສ ເອົາມາປຸງອາຫານ. ອາຫານທີ່ມີພວກນີ້ແຫຼະແມ່ນອາຫານດີ. ກໍເລີຍຕົກລົງກັນ ເມຍກໍເອີ້ນໃສ່ ເພິ່ນກໍເວົ້ານຳວ່າ ເຖົ້າ ລູກສາວເຈົ້າກໍມີ ເຈົ້າກໍໄປຈຳຊະແມ ເອົາລູກສາວໄປຈຳຊະແມ ວ່າຊັ້ນ. ໄດ້ ຕົກລົງ ເອົາລູກສາວໄປຈຳເປັນຄົນໃຊ້ເຂົາ ໃຫ້ເປັນທາດຮັບໃຊ້ເຂົາ ໄດ້ເງິນມາ 12 ກະຫາປະນະ ແລ້ວເອົາໄປຊື້ງົວແມ່ບັກໃຫຍ່ ສະແດງວ່າ 12 ກະຫາປະນະນີ້ບໍ່ຖືກປານໃດເດ້ນີ້ ມັນຊິແມ່ນເປັນຫຼາຍໝື່ນຢູ່ເດ້ນີ້ເນາະ. ກໍເລີຍໄປຊື້ແມ່ງົວບັກໃຫຍ່ມາ ລ້ຽງຢ່າງດີ ກໍລີດເອົານົມຊຸມື້ ຊຸມື້ ລີດເອົານົມ ເຮັດນົມສົ້ມແດ່ ເຮັດເນຍໃສ ເຮັດເນຍຂຸ້ນແດ່ ແຕ່ງອາຫານໄປ. ເພິ່ນກໍສັນແລ້ວບາດນີ້ ຄູບາອາຈານເນາະ ກໍສັນປົກກະຕິ ດີໃຈ ສອງຜົວເມຍກໍເຮັດແຕ່ອາຫານທີ່ແບບນັ້ນລະໄປ. ຢູ່ມາມື້ໜຶ່ງເມຍກໍເຕືອນສະຕິ ເຖົ້າ ເຈົ້າຢ່າລືມເດີ ເຈົ້າໄດ້ໃຫ້ທານກໍຍ້ອນລູກສາວເຈົ້າ. ເອີ ແມ່ນ ຄັນຊັ້ນເອົາຈັ່ງຊີ້ເດີ ຂ້ອຍຊິໄປເຮັດວຽກຮັບຈ້າງຫາເງິນກ່ອນ ໃຫ້ເຈົ້ານີ້ເຮັດບຸນຖ້າຂ້ອຍ. ຜົວນີ້ກໍຕຽມເຄື່ອງອອກໄປ ຄັນຄືຊຸມື້ນີ້ກໍຊິແມ່ນຈາກປາກເຊຂຶ້ນມາເຮັດວຽກຢູ່ວຽງຈັນ ກວ່າຊິມາຮອດຈັກມື້ ຄັນຍ່າງດົນເຕີບເດເນາະ. ມາແລ້ວກໍໄປສະໝັກເຮັດວຽກ ໄດ້ເຮັດວຽກຢູ່ບ່ອນອິ້ວອ້ອຍ. ອິ້ວອ້ອຍນີ້ເງິນເດືອນເທົ່າໃດລະ? ເງິນເດືອນ ເດືອນລະ 2 ກະຫາປະນະ. 12 ກະຫາປະນະ ຕ້ອງໃຊ້ເວລາຈັກເດືອນ? 6 ເດືອນເຮັດວຽກ ບໍ່ເຫັນເດືອນເຫັນຕາເວັນຫຍັງ ອັນນີ້ກໍໄດ້ ບໍ່ໄດ້ພໍ້ພະສົງ ເຮັດວຽກຢ່າງດຽວ ມີແຕ່ພັກຕອນກິນເຂົ້າກັບນອນ ທີ່ເຫຼືອກໍແມ່ນເຮັດວຽກ. ຄົບ 6 ເດືອນແລ້ວ ພໍແລ້ວ ເງິນພໍແລ້ວ ພໍໄປໄຖ່ລູກແລ້ວ ຕຽມກັບ ຕຽມພົກຜ້າກັບ. ກຳລັງຍ່າງກັບໄປເຫັນພະອົງໜຶ່ງບາດນີ້ ຄົນທີ່ເຫຼື້ອມໃສສັດທາໃນພະສົງຢູ່ເລີຍ ໄປເຫັນພະ ບໍ່ເຫັນພະ 6 ເດືອນແລ້ວອີກ ກໍເລີຍໄປຖາມວ່າ ອາຈານ ອາຈານຈະໄປໃສ? ອາດຕະມາຈະໄປຟັງທຳ ພໍ່ອອກ. ໂອ້ຍ ຄົນທີ່ມັນມີສັດທາແລະໄດ້ຍິນເຂົາວ່າຟັງທຳເປັນຈັ່ງໃດລະ? ໄປນຳໄດ້ບໍ່ ຂ້ານ້ອຍ? ຂ້ານ້ອຍໄປນຳໄດ້ບໍ່? ໄປຕົວະ ໄປນຳກັນ. ກໍເລີຍຍ່າງໄປ ມັນກໍສວຍຂຶ້ນ ສວຍຂຶ້ນເນາະ. ທ່ານອາຈານໄດ້ສັນເຂົ້າມາແລ້ວບໍ່? ບໍ່ເດ້ ພໍ່ອອກຍັງບໍ່ໄດ້ສັນ. ຄັນຊັ້ນທ່ານອາຈານນັ່ງຖ້າຂ້ານ້ອຍຢູ່ຮົ່ມໄມ້ນີ້ເດີ ຂ້ານ້ອຍຊິໄປຫາອາຫານມາ. ມັນຢູ່ກາງທາງປ່ຽວ ມັນຊິມີມາແຕ່ໃສອາຫານຫວານຄາວ? ມັນບໍ່ແມ່ນຢູ່ໃກ້ບ້ານຄົນມີຮ້ານຄ້າແມ່ນບໍ່? ໄປໄດ້.